ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ທຸນິກຂະຫັດສະ ລະຫຸໂນ ຍັດຖະກຳມະນິປະຕິໂນ ຈິດຕັດສະ ທຳມະໂທ ສາທຸ ຈິດຕັງ ທັນຕັງ ສຸຂາວະຫັງ. ຈິດນີ້ຄວບຄຸມໄດ້ຍາກ, ປ່ຽນແປງຜັນແປໄປໄດ້ໄວ, ມັກຝັກໃຝ່ໃນອາລົມທີ່ຮັກໃຄ່ພໍໃຈ. ຫາກວ່າຝຶກອົບຮົມຈິດນັ້ນເປັນການດີ, ເພາະວ່າຈິດທີ່ອົບຮົມຝຶກຝົນດີແລ້ວ ຍ່ອມນຳສຸກມາໃຫ້. ກໍຂໍນອບນ້ອມແດ່ຄຸນພະສີລັດຕະນະໄຕ, ຄືຄຸນພະພຸດ ພະທຳ ພະສົງ, ອັນເປັນທີ່ເພິ່ງສັກສິດສູງສຸດຂອງຊາວພຸດເຮົາທັງຫຼາຍ. ຂໍນ້ອມລະນຶກເຖິງຄຸນພໍ່ແມ່ຄູບາອາຈານ, ນັກປາດບັນດິດ, ຜູ້ຊົງຄຸນທັງຫຼາຍ. ຂໍຈະເລີນສຸກຈະເລີນພອນ ອອກຕົນຍາດໂຍມຜູ້ກຳລັງສົນໃຈຟັງລາຍການສະຕິມາປັນຍາເກີດຢູ່ໃນຂະນະນີ້ເນາະ. ມື້ນີ້ກໍໄດ້ມາພົບປະພົບພໍ້ກັບອອກຕົນຍາດໂຍມເນາະ, ເປັນວັນພຸດ ຂຶ້ນ 9 ຄ່ຳ ເດືອນຈຽງນະ ປີ 2556 ກົງກັບວັນທີ 11 ທັນວາ 2013. ມື້ນີ້ກະຖືວ່າໂອກາດ ອາກາດກະດີເນາະ, ໂອກາດກະດີໃນຊ່ວງເຊົ້າໆ, ກະຖືວ່າເປັນວັນດີອີກວັນໜຶ່ງທີ່ເຮົາຈະໄດ້ຕໍ່ສູ້ຊີວິດເນາະ, ກໍຄືການທີ່ວ່າດຳເນີນຊີວິດໄປໃນທາງທີ່ມັນຖືກຕ້ອງຫັ້ນແຫຼະ. ຊັ້ນບຸກຄົນເຮົາກະປາດຖະໜາຢາກໄດ້ພົບ ຢາກໄດ້ພໍ້ແຕ່ທາງທີ່ດີເນາະ, ທາງທີ່ຖືກ. ຊັ້ນເຮົາຕ້ອງເລີ່ມເນາະ, ເລີ່ມຈາກການທີ່ວ່າເຮົານັ້ນປະພຶດດ້ວຍກາຍ ວາຈາ ໃຈ ໃຫ້ມັນຖືກຕ້ອງເສຍກ່ອນ. ດັ່ງອົງສຳມາສຳພຸດທະເຈົ້າເພິ່ນວ່າເນາະ, ສັດໂລກເປັນໄປຕາມກຳເນາະ, ກຳໃນທີ່ນີ້ກໍຄືການກະທຳດ້ວຍກາຍ ວາຈາ ໃຈ. ເພິ່ນວ່າທຳເນາະ, ທຳດີກໍຍ່ອມມີສຸກເປັນອານິສົງ, ມີສຸກເປັນກຳໄລເນາະ. ທຳບໍ່ດີ ຫຼືວ່າທຳຊົ່ວ ທຳຜິດ ຫຼືວ່າເຮັດທຸດຈະລິດດ້ວຍກາຍ ວາຈາ ໃຈ ກໍມີທຸກເນາະ, ມີທຸກເປັນອານິສົງ, ມີທຸກເປັນກຳໄລ. ຈັ່ງຊັ້ນອອກຕົນຍາດໂຍມທັງຫຼາຍເນາະ, ການທີ່ເຮົາຈະໄດ້ມາລະວັງສັງວອນທີ່ກຳຂອງເຮົາເນາະ, ກໍຄືເຮົາຈະຮັກສາກຳໄດ້ ກໍຄືການຕາມຮັກສາຈິດນັ້ນເອງເນາະ, ວ່າຈິດມັນປັ່ນປ່ວນ ຫຼືວ່າປ່ຽນແປງໄດ້ງ່າຍເນາະ, ມັກຮັກໃຄ່ ມັກປ່ຽນແປງໄປໃນອາລົມເປັນທີ່ຮັກໃຄ່ໜ້າພໍໃຈ. ຈັ່ງຊັ້ນນັກປາດບັນດິດຈຶ່ງແນະນຳໃຫ້ເຮົານັ້ນຝຶກເນາະ, ຝຶກຈິດ. ແຕ່ການທີ່ເຮົາຈະຝຶກຈິດເນາະ, ເຮົາກໍຕ້ອງມີວິທີທາງວ່າທີ່ຈະເດີນຕາມເນາະ. ພຸດທະອົງເພິ່ນວ່າຕ້ອງເປັນຜູ້ທີ່ວ່າສັງລວມເນາະ, ສັງລວມດ້ວຍສິນວ່າຊະ, ມີສິນເນາະ, ຄືການປະຕິບັດຕາມສິນນັ້ນເອງເນາະ, ສິນກຳມະບົດ 10 ຫຼືວ່າສິນຫ້າກໍແລ້ວແຕ່. ໃນທີ່ນີ້ຄືເນາະ ບໍ່ໃຫ້ເຮັດຜິດດ້ວຍທາງກາຍ ແລະ ທາງວາຈາ. ກາຍກະບໍ່ບຽດບຽນຊີວິດວ່າຊະ, ຄືບໍ່ຂ້າສັດ ບໍ່ບຽດບຽນຊີວິດ ແລ້ວກະບໍ່ລັກເນາະ, ບໍ່ລັກເອົາຂອງຜູ້ອື່ນທີ່ເຂົາບໍ່ໄດ້ໃຫ້, ແລ້ວກະບໍ່ລ່ວງເກີນຂອງຮັກຂອງຫວງ. ແລ້ວກະທາງວາຈາເນາະ, ບໍ່ເວົ້າຄຳຂີ້ຕົວະ, ບໍ່ເວົ້າຄຳຫຍາບ, ບໍ່ເວົ້າຄຳນິນທາສັບສໍ, ບໍ່ເວົ້າຄຳທີ່ບໍ່ເປັນປະໂຫຍດເນາະ, ບໍ່ເປັນໄປເພື່ອຄວາມສາມັກຄີ, ບໍ່ເປັນໄປເພື່ອຄວາມປອງດອງ, ບໍ່ເປັນໄປເພື່ອຄວາມຮັກໃຄ່, ບໍ່ເປັນໄປເພື່ອຄວາມເຂົ້າອົກເຂົ້າໃຈເນາະ, ຮັກແພງກັນ, ເຮົາກໍງົດເວັ້ນເສຍ. ທາງຈິດເນາະ ກໍຄືເຮົາກໍບໍ່ຄິດໃນທາງທີ່ພະຍາບາດເນາະ, ບໍ່ຄິດໃນທາງທີ່ຈະຈອງກຳຈອງເວນວ່ານະ, ບໍ່ຄິດໃນທາງທີ່ຈະບຽດບຽນກັນ, ແລ້ວກໍບໍ່ ພະຍາຍາມເນາະ ທີ່ຈະເຫັນຜິດເປັນຖືກ, ພະຍາຍາມເຫັນໃນສິ່ງທີ່ຖືກຕ້ອງເນາະ. ເຫັນໃນສິ່ງທີ່ຖືກຕ້ອງຄືເຫັນແນວໃດ? ເພິ່ນວ່າໃຫ້ມີສະຕິເນາະ, ມີສະຕິທີ່ກາຍ ທີ່ກາຍເຮົານີ້ແຫຼະ ຄືທີ່ລົມຫາຍໃຈເຂົ້າອອກນະ, ຄືຝຶກສະຕິເນາະ, ຝຶກສະຕິນັ້ນເອງ, ຝຶກສະຕິໃຫ້ມັນແກ່ກ້າເຂັ້ມແຂງ ກໍເພື່ອຊິເຫັນອາລົມທີ່ເປັນໄປທາງຕາ, ທາງຫູ, ທາງດັງ, ທາງລີ້ນ, ທາງກາຍ, ທາງໃຈນີ້ແຫຼະ. ເພາະວ່າສິ່ງເຫຼົ່ານີ້ເນາະ ຄືຕາ, ຫູ, ດັງ, ລີ້ນ, ກາຍ, ໃຈ ມັນກໍວ່າມັນເປັນຂອງທີ່ບໍ່ທ່ຽງ, ປ່ຽນແປງຢູ່ເນາະ. ຮູບທີ່ມາກະທົບທາງຕາ, ສຽງກະທົບທາງຫູ, ກິ່ນກະທົບທາງດັງ, ລົດກະທົບທາງລີ້ນ, ສຳຜັດກະທົບທາງກາຍ, ຄວາມຄິດນຶກກະທົບທາງໃຈ, ກໍເປັນຂອງບໍ່ທ່ຽງ, ປ່ຽນແປງ, ເກີດດັບຢູ່. ມີປົກກະຕິແຫ່ງຄວາມປ່ຽນແປງ, ມີປົກກະຕິແຫ່ງຄວາມທີ່ວ່າເປັນຂອງວ່າງຈາກສາລະອັນແທ້ຈິງນະ. ແລ້ວກໍການຮັບຮູ້ທາງຕາ, ຫູ, ດັງ, ລີ້ນ, ກາຍ, ໃຈ ກໍເປັນຂອງທີ່ວ່າປ່ຽນແປງ. ການທີ່ເຮົາຮຽນຮູ້ແນວນີ້ນີ້ແຫຼະ ຊິເຮັດໃຫ້ເຮົານັ້ນ ເອີ້ນວ່າມີຄວາມເຫັນທີ່ຖືກຕ້ອງຂຶ້ນມາ, ວ່າເຫັນວ່າມັນບໍ່ທ່ຽງ, ປ່ຽນແປງ, ເກີດດັບ ຕາມເຫດຕາມປັດໄຈ. ພຸດທະອົງວ່າ ເພາະບໍ່ຮູ້ບໍ່ເຫັນເນາະ ຕາມທີ່ເປັນຈິງນີ້ ປຸຖຸຊົນຜູ້ບໍ່ໄດ້ສະດັບຮັບຟັງທຳຂອງອົງສຳມາສຳພຸດທະເຈົ້າ ຍ່ອມຕາມເຫັນເນາະ ຄືຕາມສຳຄັນໝັ້ນໝາຍ ເຊິ່ງຕາ, ຫູ, ດັງ, ລີ້ນ, ກາຍ, ໃຈ ຫຼືວ່າຍ່ອມຕາມສຳຄັນໝັ້ນໝາຍ ຫຼືວ່າຕາມເຫັນວ່າ ຮູບ, ສຽງ, ກິ່ນ, ລົດ, ໂຜດຖົບພະ, ທຳມາລົມກໍດີ ຫຼືວ່າວິນຍານທາງຕາ, ຫູ, ດັງ, ລີ້ນ, ກາຍ, ໃຈກໍດີ ເຫັນວ່າເປັນຂອງທ່ຽງເນາະ, ເຫັນວ່າເປັນສຸກ, ເຫັນວ່າເປັນຕົວເປັນຕົນ, ເປັນຂອງຕົນ, ເປັນໄປຕາມໃຈເຮົາຫວັງ. ພຸດທະອົງວ່າ ປຸຖຸຊົນຜູ້ບໍ່ໄດ້ມີການສະດັບຕາມເຫັນແນວນີ້ ຊື່ວ່າເປັນຄົນທີ່ວ່າເຫັນຜິດນະ, ເອີ້ນວ່າປຸຖຸຊົນ ຜູ້ທີ່ໜາ. ຊັ້ນເຮົາພະຍາຍາມເນາະ ເຮັດຄວາມເຫັນໃຫ້ຖືກຕ້ອງ ກໍຄືພະຍາຍາມສັງລວມເນາະ, ສັງລວມໃນການໄດ້ເຫັນ, ໄດ້ຍິນ, ໄດ້ຟັງນີ້ແຫຼະ. ໃນເມື່ອມີຄວາມເຫັນອັນຖືກຕ້ອງເນາະ, ຄວາມເຫັນອັນຖືກຕ້ອງແລ້ວ ການທຳທາງກາຍນະ ດ້ວຍສຳມາທິດຖິ, ການເວົ້າທາງວາຈາດ້ວຍສຳມາທິດຖິ ກໍຍ່ອມບໍ່ເປັນໄປເພື່ອການກໍ່ເວນນະ, ບໍ່ເປັນໄປເພື່ອການບຽດບຽນຕົນເອງ, ບໍ່ເປັນໄປເພື່ອການບຽດບຽນຜູ້ອື່ນເນາະ, ເປັນກາຍທີ່ເອີ້ນວ່າກາຍສຸຈະລິດ, ວາຈີສຸຈະລິດ, ມະໂນສຸຈະລິດເນາະ, ຄືກາຍວາຈາໃຈທີ່ກະທຳກຳ ທີ່ປະກອບດ້ວຍສຳມາທິດຖິນີ້ ເປັນການກະທຳທີ່ຖືກເນາະ, ເປັນການກະທຳທີ່ບໍ່ເປັນໂທດ, ບໍ່ບຽດບຽນຕົນເອງ, ບໍ່ບຽດບຽນຜູ້ອື່ນ ວ່າຊັ້ນຊະ. ຈຶ່ງວ່າເຮົາກໍຕ້ອງພະຍາຍາມເນາະ, ພະຍາຍາມທີ່ຈະຄວບຄຸມຕົວເອງໃຫ້ມັນຢູ່ໃນຄວາມຖືກຕ້ອງຢູ່. ແຕ່ການທີ່ຈະເຫັນແນວນີ້ເນາະ, ເຮົາກໍຕ້ອງເບິ່ງວ່າເນາະ, ໃຄ່ຄວນເບິ່ງວ່າການກະທຳໃດທີ່ເປັນໂທດເນາະ, ດ້ວຍກາຍ, ດ້ວຍວາຈາ, ດ້ວຍໃຈ ທີ່ມັນເປັນໂທດ ບຽດບຽນຕົນເອງ, ບຽດບຽນຜູ້ອື່ນ ແມ່ນບໍ່? ສິ່ງທີ່ເຮົາເຮັດໄປແລ້ວກໍດີ, ສິ່ງທີ່ເຮົາກຳລັງເຮັດຢູ່ກໍດີເນາະ, ດ້ວຍກາຍວາຈາໃຈ ຫຼືວ່າເຮົາກຳລັງຈະເຮັດເນາະ ຫຼືວ່າຈະເຮັດຕໍ່ໄປຢູ່ກໍດີ, ການກະທຳນັ້ນເຮົາຄິດເບິ່ງແລ້ວມັນເປັນໂທດເນາະ, ເປັນໂທດ ສ້າງຄວາມທຸກ, ບຽດບຽນຕົວເອງ, ບຽດບຽນຜູ້ອື່ນ, ໃຫ້ລະຖິ້ມເສຍ ເພິ່ນວ່າ. ສັດຕະບຸລຸດເພິ່ນພິຈາລະນາເຫັນແນວນີ້ແລ້ວ ເພິ່ນຍ່ອມລະຖິ້ມເນາະ, ຄືລະຖິ້ມການກະທຳທີ່ມັນຜິດ ແລ້ວກໍພະຍາຍາມເນາະ ເຮັດແຕ່ໃນທາງທີ່ຖືກ ດ້ວຍກາຍ, ດ້ວຍວາຈາ, ດ້ວຍໃຈ. ອັນນີ້ຄືຫຼັກຂອງສັດຕະບຸລຸດເນາະ. ແລ້ວບັດນີ້ ສັດຕະບຸລຸດນີ້ເພິ່ນເວົ້າແນວໃດເນາະ? ເພິ່ນເຮັດແນວໃດ? ເພິ່ນເວົ້າແນວໃດ? ກໍຄືທາງວາຈາເນາະ ແນວໜຶ່ງເພິ່ນວ່າ, ອີກຂໍ້ໜຶ່ງພຸດທະອົງວ່າ ໃນເມື່ອມີບຸກຄົນມາຖາມຄວາມບໍ່ດີຂອງຜູ້ອື່ນເນາະ, ສັດຕະບຸລຸດນີ້ຈະບໍ່ພະຍາຍາມເວົ້າ, ບໍ່ພະຍາຍາມເປີດເຜີຍຄວາມບໍ່ດີຂອງຜູ້ອື່ນເນາະ. ຄັນບໍ່ມີຜູ້ຖາມ ເພິ່ນຍິ່ງຊິບໍ່ເວົ້າເລີຍເນາະ. ເຊິ່ງມີຜູ້ຖາມ ເພິ່ນກໍຊິພະຍາຍາມເວົ້າໃນທາງທີ່ມັນບໍ່ລະອຽດວ່າຊະ. ແຕ່ວ່າຖ້າເປັນຄວາມດີເນາະ ຄວາມດີຂອງຜູ້ອື່ນນີ້ ເພິ່ນຈະເວົ້າເປີດເຜີຍເນາະ ພະຍາຍາມເວົ້າໃນທາງທີ່ມັນລະອຽດ. ແຕ່ວ່າຄັນຄວາມບໍ່ດີຕົວເອງເນາະ ເພິ່ນກໍພະຍາຍາມເປີດເຜີຍນະ ເພື່ອຈະສັງລວມຕໍ່ໄປ ເຫັນບໍ່? ເຖິງຜູ້ອື່ນບໍ່ຖາມ ເພິ່ນກໍເປີດເຜີຍ. ແຕ່ຄວາມດີຕົວເອງເດບາດນີ້ ຄວາມດີຕົວເອງເພິ່ນຈະພະຍາຍາມປິດໄວ້ຫັ້ນນະເນາະ ປິດໄວ້. ເຖິງຜູ້ອື່ນມາຊັກໃສ່ ມາຖາມ ມາແມ່ນຫຍັງເນາະ ຊັກໃສ່ໄລ່ຖາມ ເພິ່ນກະຈະບໍ່ພະຍາຍາມເປີດເຜີຍເນາະ ຄືພະຍາຍາມໂອ້ອວດຫັ້ນແຫຼະວ່າຊັ້ນຊະ. ຄວາມດີນີ້ເພິ່ນຈະພະຍາຍາມເຊື່ອງໄວ້ເນາະ ພະຍາຍາມເຊື່ອງໄວ້ ຈະບໍ່ໂອ້ບໍ່ອວດ ບໍ່ອວດອົງທະນົງຕົນວ່າຊັ້ນຊະ. ອັນນີ້ຄືການເດີນເນາະ ຕາມທຳຂອງສັດຕະບຸລຸດ. ຈັ່ງຊັ້ນອອກຕົນຍາດໂຍມ ໃນເມື່ອພິຈາລະນາເຫັນວ່າມັນເປັນຄຸນເນາະ ເປັນຄຸນ ເຫັນວ່າມັນເປັນແນວທາງທີ່ດີ ເຮົາກະພະຍາຍາມເດີນຕາມທາງນີ້ກໍໄດ້ເນາະ ຄືຄວາມດີເນາະ ຄວາມດີຜູ້ອື່ນ ເຮົາກໍພະຍາຍາມເປີດເຜີຍໃຫ້ມັນເຖິງທີ່ສຸດ. ຄວາມຊົ່ວຂອງຜູ້ອື່ນ ເຮົາກໍພະຍາຍາມບໍ່ເປີດເຜີຍວ່າຊັ້ນຊະເນາະ ຄືບໍ່ພະຍາຍາມຮູ້ຫັ້ນແຫຼະເນາະ ບໍ່ພະຍາຍາມຊອດຮູ້ຊອດເຫັນໃນທາງບໍ່ດີ ພະຍາຍາມເຫັນແຕ່ໃນທາງທີ່ມັນດີໆ. ແລະ ຄວາມດີຂອງເຮົານີ້ ເຮົາກໍພະຍາຍາມຈະປົກປິດເນາະ ພະຍາຍາມເປີດເຜີຍອອກມາ ເປັນຄົນເປີດເຜີຍ ຈິງອົກຈິງຈັງຈິງໃຈ. ສັງຄົມບ້ານເມືອງເຮົາຈັ່ງຊິມີການທີ່ວ່າໜ້າເຄົາລົບເນາະ ໜ້າເຄົາລົບ ໜ້າສັດທາ ເປັນຕາໜ້າໄວ້ໃຈກັນວ່າຊັ້ນຊະ ລະຫວ່າງສັງຄົມບ້ານເມືອງ ໝູ່ເພື່ອນແມ່ນຫຍັງເຮົາ ກັນເປັນຄົນທີ່ເປີດເຜີຍເນາະ ຈິງອົກຈິງໃຈ. ຄວາມດີນີ້ພະຍາຍາມປິດໄວ້ເນາະ ຄວາມດີນີ້ພະຍາຍາມປິດ ບໍ່ພະຍາຍາມອວດວ່າຊັ້ນຊະ. ເຮັດດີໜ້ອຍໜຶ່ງເຮົາກໍບໍ່ເວົ້າ ເຮັດຫຼາຍໆກໍພະຍາຍາມປິດໄວ້ເນາະ. ອັນນີ້ຄືການໃຊ້ວາຈາທີ່ຖືກຕ້ອງຄືກັນ ອອກຕົນຍາດໂຍມ ເປັນວາຈາທີ່ມັນຖືກຕ້ອງ. ແລ້ວກໍວາຈາອັນຖືກຕ້ອງອີກຕື່ມ ເພິ່ນວ່າ ວາຈາໃດທີ່ຈິງທີ່ແທ້ນະ ແຕ່ບໍ່ເປັນປະໂຫຍດເນາະ ບໍ່ເປັນທີ່ຮັກຂອງຜູ້ອື່ນ ເພິ່ນກໍບໍ່ກ່າວເນາະ. ແລ້ວກໍມີອີກ ວາຈາໃດອັນຈິງອັນແທ້ ບໍ່ມີປະໂຫຍດ ແລ້ວກໍບໍ່ເປັນທີ່ຮັກຂອງບຸກຄົນອື່ນ ເພິ່ນກໍບໍ່ກ່າວເນາະ ສັດຕະບຸລຸດຈະບໍ່ກ່າວວາຈານັ້ນ. ບັດນີ້ວາຈາໃດອັນຈິງອັນແທ້ນະ ປະກອບດ້ວຍປະໂຫຍດ ແຕ່ບໍ່ເປັນທີ່ຮັກຂອງຜູ້ອື່ນ ເພິ່ນກໍເລືອກກ່າວໃນການທີ່ເໝາະສົມເນາະ ເລືອກກ່າວເລືອກເວົ້າໃນການທີ່ເໝາະສົມ ຄືໃນເວລາທີ່ເໝາະສົມ. ບັດນີ້ວາຈາໃດອັນຈິງອັນແທ້ເນາະ ແລ້ວກະມີປະໂຫຍດເນາະ ແລ້ວກະເປັນທີ່ຮັກຂອງຜູ້ອື່ນ ເພິ່ນກະຮູ້ຈັກການ ຮູ້ຈັກເວລາທີ່ເໝາະສົມໃນການກ່າວ. ອັນນີ້ຄືສັດຕະບຸລຸດເນາະ ເພິ່ນປະຕິບັດດ້ວຍວາຈາທີ່ເອີ້ນວ່າຕາມແນວທາງຂອງສັດຕະບຸລຸດ ເປັນວາຈາທີ່ບໍ່ມີໂທດເນາະ ເປັນວາຈາທີ່ມີປະໂຫຍດ ເປັນວາຈາທີ່ກ່າວໄປແລ້ວມີຫຼັກມີຖານ ມີທີ່ອ້າງອີງ ເປັນປະໂຫຍດ ຜູ້ຟັງ ຜູ້ຮັບຟັງຍ່ອມໄດ້ປະໂຫຍດເນາະ ຍ່ອມໄດ້ປະໂຫຍດ. ຊັ້ນອອກຕົນຍາດໂຍມເນາະ ຜູ້ໃດເສບວາຈາເນາະ ທີ່ມັນຈິງແທ້ ມີປະໂຫຍດ ຮູ້ຈັກການ ຮູ້ຈັກເວລານີ້ ຜູ້ໃດເສບຈະເລີນໃຫ້ທົ່ວເຖິງແລ້ວ ເພິ່ນວ່າ ມັນຈະເປັນທາງພຸ້ນໃດ໋ ປິດກັ້ນອະບາຍພຸ້ນໃດ໋ເນາະ ເປັນການປິດກັ້ນອະບາຍ ຄືວິບາກເນາະ ຍ່ອມບໍ່ເປັນໄປເພື່ອນະລົກ ບໍ່ເປັນໄປເພື່ອສັດເດຍລະສານ ບໍ່ເປັນໄປເພື່ອເປດວິໄສເນາະ ຈະເປັນວາຈາທີ່ເອີ້ນວ່າສຸພາສິດຫັ້ນແຫຼະ. ບັດນີ້ຮ່າງກາຍຄືກັນເນາະ ລະຂາດຈາກການບຽດບຽນຊີວິດຜູ້ອື່ນນີ້ ລະຂາດຈາກການລັກຂອງຜູ້ອື່ນເນາະ ຢື້ແຍ່ງຍາດແຍ່ງເອົາຂອງຜູ້ອື່ນມາເປັນຂອງຕົນ ແລ້ວກໍລະຂາດຈາກການລ່ວງເກີນຂອງຮັກຂອງຫວງຜູ້ອື່ນນີ້ ວາຈານີ້ຄືວ່າການກະທຳເນາະ ຮ່າງກາຍນີ້ຄືວ່າເປັນການກະທຳທີ່ເອີ້ນວ່າໃຫ້ອະໄພຍະທານເນາະ ໃຫ້ເນາະ ອະເວລະທານ ຄືໃຫ້ຄວາມບໍ່ມີໄພ ໃຫ້ຄວາມບໍ່ມີເວນເນາະ ອັບປະຊາທານ ຊື່ວ່າໃຫ້ອັບພະຍາປະຊາທານ ຄືໃຫ້ຄວາມບໍ່ມີຄວາມພະຍາບາດແກ່ສັດທັງຫຼາຍເນາະ. ອັນນີ້ຄືມັນເປັນວິບາກທີ່ດີເນາະ, ວິບາກກໍບໍ່ເປັນໄປເພື່ອເປັນທຸກ, ບໍ່ເປັນໄປເພື່ອການບຽດບຽນຕົວເອງ ແລະ ຜູ້ອື່ນຫັ້ນນະ, ບໍ່ເປັນໄປເພື່ອນະລົກ, ບໍ່ເປັນໄປເພື່ອສັດເດຍລະສານເນາະ, ບໍ່ເປັນໄປເພື່ອເປດວິໄສ. ອັນນີ້ຄືວ່າເປັນການທີ່ວ່ານຳຄວາມສຸກເນາະ, ນຳຄວາມດີ, ນຳຄວາມສຸກ, ນຳສະຫວັນມາໃຫ້ສັງຄົມເນາະ. ເພາະສັງຄົມເຮົາ ໃນເມື່ອບໍ່ມີການບຽດບຽນກັນ ໂດຍທາງກາຍກໍດີ, ໂດຍທາງວາຈາກໍດີ, ກໍຊື່ວ່າບໍ່ມີການສ້າງເວນສ້າງໄພໃຫ້ແກ່ກັນແລະກັນເນາະ. ອັນນີ້ວ່າທຳມະນີ້ ມັນເປັນຂອງທີ່ໜ້າເນາະ, ໜ້າສະມາທານ, ໜ້າປະພຶດ, ໜ້າປະຕິບັດ ອອກຕົນຍາດໂຍມທັງຫຼາຍເນາະ. ຜູ້ໃດພິຈາລະນາເຫັນຄຸນຄ່າຂອງທຳມະແລ້ວຈະເກີດເນາະ ສັນທະ, ເພິ່ນວ່າເກີດສັນທະ, ເກີດຄວາມພໍໃຈໃນທຳເນາະ, ຄືເກີດຄວາມສັດທາ, ຄວາມເຫຼື້ອມໃສໃນອົງສຳມາສຳພຸດທະເຈົ້າ, ເກີດຄວາມເຫຼື້ອມໃສພໍໃຈໃນອົງພະທຳ, ເກີດຄວາມເຫຼື້ອມໃສພໍໃຈໃນອົງພະສົງ ທີ່ຈະປະພຶດປະຕິບັດຕາມເພິ່ນຢູ່ເນາະ. ແລ້ວໃນເມື່ອເກີດສັນທະ ຄວາມພໍໃຈເນາະ ກໍຊິເກີດຄວາມພະຍາຍາມ, ເພິ່ນເອີ້ນວ່າເປັນວິລິຍະເນາະ, ຄວາມພາກພຽນພະຍາຍາມທີ່ຈະເດີນຕາມຄວາມພໍໃຈນັ້ນ. ຄືໃນເມື່ອເຮົາພໍໃຈວ່າສິນທຳເນາະ ຫຼືວ່າທຳທີ່ອົງພະສາສະດາເພິ່ນຕັດສອນ ຫຼືວ່າແນວທາງຂອງສັດຕະບຸລຸດນີ້ເປັນແນວທາງທີ່ດີເນາະ ມີປະໂຫຍດ, ບໍ່ບຽດບຽນຕົນເອງ, ບໍ່ບຽດບຽນຜູ້ອື່ນເນຍ, ໃນເມື່ອເຮົາມີສັນທະເນາະ ຄວາມພໍໃຈໃນແນວທາງນີ້ ເຮົາຊິເກີດຄວາມ ເອີ້ນວ່າພະຍາຍາມບາກບັ່ນທີ່ຈະເດີນຕາມທາງນີ້ເນາະ, ເພາະມັນໄດ້ກຳລັງໃຈມາຈາກການມີຄວາມພໍໃຈ ແລ້ວກໍຊິມີກຳລັງໃຈໃນການພະຍາຍາມບາກບັ່ນເດີນຕາມເນາະ, ເອີ້ນວ່າເປັນວິລິຍະ. ແລະ ກຳລັງຈິດເຮົາກໍມີພໍ ເພິ່ນເອີ້ນວ່າເປັນຈິດຕະເນາະ, ຄືກຳລັງທາງຈິດກໍຍ່ອມເຂັ້ມແຂງພໍທີ່ຈະສູ້ວ່າຊັ້ນຊະ ຫຼືວ່າທີ່ຈະທົນປະພຶດປະຕິບັດຕາມແນວທາງທີ່ຖືກຕ້ອງ. ເພາະວ່າແນ່ນອນເນາະ ເຮົາທຳໜ້າທີ່ແນວໃດແນວໜຶ່ງກໍດີ ມັນຍ່ອມມີການທ້າທາຍ, ຍ່ອມມີການທີ່ວ່າທໍ້ແທ້ທໍ້ຖອຍຫັ້ນແຫຼະ ຫຼືວ່າຖືກຜູ້ອື່ນເບິ່ງໃນແງ່ຮ້າຍເນາະ ຫຼືຮ້າຍໄປກວ່ານັ້ນ ຖືກຜູ້ອື່ນເອີ້ນວ່າອິດສາກໍໄດ້ເນາະ, ອິດສາກໍເອີ້ນວ່າຢ້ານລື່ນເນາະ, ຢ້ານລື່ນຢ້ານເຫຼືອ, ຫາວ່າເຮົາອວດເຮົາໂອ້ກໍມີບາງທີ ຫຼືວ່າຫາວ່າເຮົາອວດອົງທະນົງຕົນໄປກໍມີ. ແຕ່ວ່າໃນເມື່ອເຮົາພໍໃຈເນາະ ໃນທາງນີ້ແລ້ວນະ ເຮົາກໍບໍ່ຕ້ອງຫວັ່ນໄຫວວ່າຊັ້ນຊະ, ຊິມີກຳລັງໃຈພໍໃນການທີ່ຈະເດີນຕາມທາງຂອງສັດຕະບຸລຸດນີ້ເນາະ, ແລ້ວກໍຊິມີປັນຍາແກ້ໄຂເຫດການ ໃນເມື່ອຖືກຜູ້ອື່ນມອງໃນແງ່ຮ້າຍ ຫຼືວ່າເຫັນຜິດເນາະ, ມອງຄົນລະແງ່ ມອງຄົນລະທັດສະນະ ເຫັນຜິດໄປ, ເຮົາກໍມີປັນຍາທີ່ຈະແກ້ໄຂເຫດການນັ້ນເນາະ, ພະຍາຍາມບອກ ພະຍາຍາມເວົ້າ ພະຍາຍາມຄິດໃນທາງທີ່ມັນຖືກຕ້ອງຢູ່ ຈະບໍ່ນຳທຸກມາໃຫ້ແກ່ເຮົາເອງ. ຄືໃຄ່ຄວນຢູ່ວ່າໂຕໃດເນາະ ມັນ ເຂົາຈຶ່ງເຫັນຜິດເປັນຖືກເນາະ ຫຼືວ່າເຮົາເຮັດນັ້ນມັນມີໂທດ ຫຼືວ່າມີຄຸນເນາະ ຫຼືວ່າບໍ່ເປັນໄປເພື່ອການບຽດບຽນຕົນເອງຜູ້ອື່ນ. ປັນຍາເຮົາເຫັນຢູ່ແນວນີ້ ເຮົາກໍຈະບໍ່ຫວັ່ນໄຫວເນາະ ບໍ່ຫວັ່ນໄຫວ ເພາະວ່າຜູ້ອື່ນເຂົາເຈົ້າເຫັນຜິດເນາະ ກະເປັນເລື່ອງຂອງເຂົາເຈົ້າວ່າຊັ້ນຊະ, ເພາະເຮົາຕ້ອງເຫັນຢູ່ວ່າມັນກະເປັນກຳຂອງເຂົາເຈົ້າ. ໃນເມື່ອຊ່ອຍບໍ່ໄດ້ ເຮົາກະພະຍາຍາມທຳກຳເຮົາໃຫ້ດີ ຄືກຳທາງກາຍ ວາຈາ ໃຈນີ້. ພະພຸດທະອົງວ່າ ມີກຳເນາະ ມີກຳເປັນເຜົ່າພັນ ມີກຳເປັນກຳເນີດ ມີກຳເປັນແດນເກີດ ມີກຳເປັນທີ່ເພິ່ງອາໄສຫັ້ນນະເນາະ ຫຼືວ່າສັດໂລກເປັນໄປຕາມກຳນະ ພຸດທະອົງເພິ່ນວ່າແນວນັ້ນ. ຜູ້ໃດນະ ທຳກຳໃດກະຈະໄດ້ຮັບຜົນແຫ່ງກຳນັ້ນເນາະ. ໃນເມື່ອເຮົາຮູ້ເຮົາເຫັນແນວນີ້ ເຮົາກໍເອີ້ນວ່າມີປັນຍາຮັກສາຕົນເນາະ ຮັກສາກາຍວາຈາໃຈ ບໍ່ໃຫ້ເຮັດຜິດ ບໍ່ໃຫ້ທຳຜິດໂດຍກາຍວາຈາໃຈຫັ້ນແຫຼະ. ພະຍາຍາມດຳເນີນຊີວິດໃນທາງໃຫ້ມັນຖືກຕ້ອງຕາມແນວທາງຂອງສັດຕະບຸລຸດຢູ່ ກໍຊື່ວ່າເປັນຄົນທີ່ພະຍາຍາມເນາະ ເດີນຕາມຄຳຂອງພະສາສະດາເນາະ ມີເດີນຕາມສິນຕາມທຳຂອງພະບໍລົມສາສະດາ. ແຕ່ວ່າ ຊີວິດຂອງເຮົາເນາະ ມັນກະມີຂຶ້ນໆລົງໆເນາະ ອອກຕົນຍາດໂຍມ ອາລົມຂອງເຮົາຫັ້ນນະ ເຮົາກະຕ້ອງເຫັນວ່າມັນກະປ່ຽນແປງຫັ້ນນະ ອາລົມທາງຫູເນາະ ທາງຕາ ທາງຫູ ທາງດັງ ທາງລີ້ນ ທາງກາຍ ທາງໃຈ ບາງຄັ້ງມັນກະປ່ຽນແປງເນາະ ປ່ຽນແປງ ຄືມັນມາໃນຮູບທີ່ໜ້າພໍໃຈ ມັນມາໃນຮູບທີ່ບໍ່ໜ້າພໍໃຈ ມັນມາໃນຮູບທີ່ວ່າເຮັດໃຫ້ເຮົາສົງໄສເນາະ ວ່າຊິເອົາແນວໃດແທ້ ກະບໍ່ຊ່າງຊິເຮັດວ່າຊັ້ນ ບໍ່ຮູ້ຊິເຮັດ ບາງຄັ້ງຫັ້ນນະ. ນີ້ເຮົາກະຕ້ອງພະຍາຍາມເນາະ ບໍ່ລືມວ່າຊັ້ນ ບໍ່ລືມ ມີສະຕິຢູ່ ທີ່ການໄດ້ເຫັນ ໄດ້ຍິນ ໄດ້ຟັງນະ ພະຍາຍາມຄຸ້ມຄອງຢູ່ວ່າ ໃນເມື່ອເຮົາເຫັນຮູບທີ່ຖືກໃຈ ໄດ້ຍິນສຽງທີ່ຖືກໃຈ ຫຼືວ່າໄດ້ກະທົບກັບຮູບ ສຽງ ກິ່ນ ລົດ ໂຜດຖົບພະ ທຳມາລົມທີ່ຖືກໃຈກໍດີ ໄດ້ກະທົບກັບຮູບ ສຽງ ກິ່ນ ລົດ ໂຜດຖົບພະ ທຳມາລົມ ບໍ່ເປັນທີ່ໜ້າພໍໃຈ ຄືບໍ່ເປັນຕາຖືກໃຈກໍດີເນາະ ຫຼືວ່າກະທົບກັບຮູບ ສຽງ ກິ່ນ ລົດ ໂຜດຖົບພະ ທຳມາລົມ ທີ່ເຮັດໃຫ້ເຮົານັ້ນລັງເລສົງໄສ ຕອນນັ້ນເຮົາຕ້ອງມີສະຕິເນາະ ສະຕິຄຸ້ມຄອງວ່າ ກາຍ ວາຈາ ໃຈຂອງເຮົາ ຢ່າໄດ້ຄາດເຄື່ອນໄປໃນທາງອະກຸສົນເລີຍເນາະ ພະຍາຍາມຕັ້ງຈິດຢູ່ ຄືຕັ້ງຈິດບໍ່ໃຫ້ໄປທຳຜິດຫັ້ນແຫຼະ ວ່າຊັ້ນຊະເນາະ ຕັ້ງຈິດວ່າ ໃນເມື່ອອາລົມເກີດຂຶ້ນທາງຕາ ຫູ ດັງ ລີ້ນ ກາຍ ໃຈແລ້ວ ເຮົາຕ້ອງເປັນຜູ້ຄຸ້ມຄອງເນາະ ມີສະຕິຄຸ້ມຄອງກາຍ ວາຈາ ໃຈ. ອົງສຳມາສຳພຸດທະເຈົ້າເນາະ ເພິ່ນວ່າໃຫ້ຄຸ້ມຄອງເນາະ ຄືຄຸ້ມຄອງອິນຊີນີ້ນະ ຄຸ້ມຄອງຕາ ຫູ ດັງ ລີ້ນ ກາຍ ໃຈ ດ້ວຍສະຕິສຳປະຊັນຍະ ກໍເປັນການຄຸ້ມຄອງກາຍ ວາຈາ ໃຈນີ້ເອງເນາະ. ໃນເມື່ອເກີດການກະທົບທາງຕາ ຫູ ດັງ ລີ້ນ ກາຍ ໃຈແລ້ວ ມັນເກີດອາລົມຂຶ້ນມາເນາະ ເພາະອາລົມທີ່ໜ້າພໍໃຈ ບໍ່ໜ້າພໍໃຈ ອາລົມສຸກ ອາລົມທຸກຫັ້ນນະເນາະ ຫຼືວ່າເວົ້າທາງພາສາທຳມະເພິ່ນເອີ້ນວ່າ ອະພິດຊາ ແລະ ໂທມະນັດ ອາລົມທີ່ໜ້າພໍໃຈ ແລະ ບໍ່ໜ້າພໍໃຈ ກະທົບຂຶ້ນເນາະ ເກີດຂຶ້ນມານະ. ຜູ້ທີ່ຄຸ້ມຄອງຕົວເອງບໍ່ໄດ້ ບໍ່ມີສະຕິ ບໍ່ມີສຳປະຊັນຍະ ບໍ່ມີປັນຍາ ບໍ່ຮູ້ເຫັນຕາມທີ່ເປັນຈິງ ຍ່ອມປ່ອຍຈິດໃຫ້ເພີນເຮັດໄປຕາມອາລົມເນາະ. ໃນເມື່ອເພີນນຳຄວາມພໍໃຈເນາະ ການກະທຳທາງກາຍວາຈາກະພະຍາຍາມສະແຫວງຫາ ເຫັນບໍ່? ເກີດສັນທະ ເກີດລາຄະນຳອາລົມໃດ ພະຍາຍາມສະແຫວງຫາຕາມອາລົມນັ້ນດ້ວຍກາຍ ດ້ວຍວາຈາເນາະ. ບາງຄັ້ງກໍອາລົມສະແຫວງຫາດ້ວຍການທີ່ວ່າຜິດສິນຜິດທຳ ກໍຊື່ວ່າເປັນການສ້າງທຸກເນາະ ສ້າງໂທດ ສ້າງໄພໃຫ້ແກ່ຕົວເອງ ສ້າງທຸກ ສ້າງໂທດ ສ້າງໄພໃຫ້ແກ່ຜູ້ອື່ນ ໃຫ້ແກ່ສັງຄົມບ້ານເມືອງ. ແລ້ວບັດນີ້ອາລົມທີ່ບໍ່ໜ້າພໍໃຈເກີດຂຶ້ນ ການປ່ອຍຈິດໃຫ້ເພີນ ເກີດສັນທະລາຄະນຳອາລົມທີ່ບໍ່ໜ້າພໍໃຈ ເຮົາກໍຊື່ວ່າສະແຫວງຫາເນາະ ສະເຫວີຍ ເອີ້ນວ່າສະເຫວີຍອາລົມ ແລ້ວກໍສະແຫວງຫາໃຫ້ມັນໄດ້ຕາມອາລົມນັ້ນເນາະ ດ້ວຍກາຍວາຈາໃຈ ໃນທາງທີ່ຜິດສິນກໍມີ ໃນທາງທີ່ມັນເອີ້ນວ່າສ້າງໂທດ ສ້າງໄພ ສ້າງເວນເນາະ ໃຫ້ແກ່ຕົນເອງ ໃຫ້ແກ່ຜູ້ອື່ນ. ອັນນີ້ຊື່ວ່າບຽດບຽນຕົນເອງ ແລະ ບຽດບຽນຜູ້ອື່ນ. ຈັ່ງຊັ້ນເຮົາຕ້ອງພະຍາຍາມພິຈາລະນາເຫັນວ່າເນາະ ໃນຊີວິດເຮົາມັນ ອາລົມມັນປ່ຽນໄປປ່ຽນມາຈັ່ງຊີ້ແຫຼະ ອອກຕົນຍາດໂຍມເນາະ. ອັນນີ້ເພິ່ນເອີ້ນວ່າໃຫ້ພິຈາລະນາເຫັນວ່າມັນເປັນການເກີດດັບເນາະ. ເວົ້າຂອງພາສາທຳມະທີ່ເຮົາຮູ້ກັນດີ ເພິ່ນເອີ້ນວ່າມັນເປັນອະນິດຈັງ ມັນປ່ຽນແປງເນາະ. ເຮົາຕ້ອງລະວັງໃຫ້ດີ ອາລົມທີ່ມັນປ່ຽນແປງ ເຮົາຕ້ອງພະຍາຍາມເຫັນ ຜູ້ໃດເຫັນຄວາມປ່ຽນແປງນີ້ແຫຼະ ເພິ່ນວ່າ ຊື່ວ່າເຫັນຖືກຕ້ອງເນາະ ເປັນສຳມາທິດຖິ ອອກຕົນຍາດໂຍມ ຊື່ວ່າເຫັນຕາມຄຳສອນຂອງພະບໍລົມສາສະດາເນາະ. ພະຍາຍາມເຫັນຄວາມບໍ່ທ່ຽງໃນຕາ ຫູ ດັງ ລີ້ນ ກາຍ ໃຈ ເຫັນຄວາມປ່ຽນແປງທີ່ເປັນໄປໃນທາງຕາ ຫູ ດັງ ລີ້ນ ກາຍ ໃຈ ຄືຮູບ ສຽງ ກິ່ນ ລົດ ໂຜດຖົບພະ ທຳມາລົມກໍດີເນາະ ຮູບ ສຽງ ກິ່ນ ລົດ ໂຜດຖົບພະ ທຳມາລົມ ແລ້ວກະການຮັບຮູ້ທາງຕາ ຫູ ດັງ ລີ້ນ ກາຍ ໃຈກໍດີ ແລ້ວກະການສຳຜັດທາງຕາ ຫູ ດັງ ລີ້ນ ກາຍ ໃຈກໍດີ ຄວາມຮູ້ສຶກທີ່ເກີດຂຶ້ນເພາະການສຳຜັດທາງຕາ ຫູ ດັງ ລີ້ນ ກາຍ ໃຈກໍດີ ສິ່ງເຫຼົ່ານີ້ມີການປ່ຽນແປງເນາະ ມີການປ່ຽນແປງ ມີການເກີດດັບ. ປຸຖຸຊົນ ເພິ່ນວ່າຜູ້ບໍ່ໄດ້ສະດັບ ຜູ້ບໍ່ໄດ້ຖືກແນະນຳ ຜູ້ບໍ່ໄດ້ຍິນ ບໍ່ໄດ້ຟັງທຳຂອງພະສາສະດາ ຈຶ່ງບໍ່ເຫັນຖືກຕ້ອງຕາມທີ່ເປັນຈິງເນາະ. ໃນເມື່ອບໍ່ເຫັນຖືກຕ້ອງຕາມທີ່ເປັນຈິງ ເພິ່ນຈຶ່ງເອີ້ນວ່າເປັນຜູ້ມີເນາະ ອະວິດຊາເນາະ ຫຼືວ່າເປັນຜູ້ມີຄວາມໂງ່ ວ່າຊັ້ນຊະ ຄວາມໂງ່ຄອບງຳຢູ່. ໃນເມື່ອຄວາມໂງ່ຄອບງຳຢູ່ ຍ່ອມກະທຳໄປຕາມອຳນາດຄວາມໂງ່ເນາະ. ເພາະວ່າຫຍັງເນາະ? ຟຸ້ງຊ່ານລຳຄານເນາະ ຫວັ່ນໄຫວໄປຕາມອຳນາດຂອງຄວາມໂງ່ ຄືອຳນາດຂອງອະວິດຊາເນາະ ເພາະບໍ່ຮູ້ບໍ່ເຫັນຕາມທີ່ເປັນຈິງ ເກີດການຫວັ່ນໄຫວທາງກາຍ ທາງວາຈາ ທາງໃຈ ໄປຕາມ ຕາມອຳນາດຂອງຄວາມໂງ່ນັ້ນ. ຈັ່ງຊັ້ນ ມັນຈຶ່ງເປັນໂທດເນາະ ອອກຕົນຍາດໂຍມ ເປັນໂທດ. ຈັ່ງຊັ້ນໃນເມື່ອເຮົາພິຈາລະນາເຫັນອັນນີ້ນະ ເຮົາຈະເປັນຄົນທີ່ວ່າບໍ່ປະໝາດ. ບາດນີ້ພິຈາລະນາເຫັນຢູ່ ໂອ້ ເຖິງອາລົມນີ້ມັນຈະປ່ຽນແປງ ມັນເກີດມັນດັບກໍຕາມ ແຕ່ວ່າເຮົາພະຍາຍາມຄຸ້ມຄອງ ມີສະຕິສຳປະຊັນຍະຄຸ້ມຄອງອິນຊີກໍດີເນາະ ຄືຄຸ້ມຄອງກາຍວາຈາໃຈຫັ້ນແຫຼະ ບໍ່ໃຫ້ໄປເຮັດຜິດ ບໍ່ໃຫ້ໄປສະແຫວງຫາໃນທາງທີ່ຜິດນະ ຊື່ວ່າເປັນຜູ້ສ້າງຄຸນໃຫ້ແກ່ເຮົາເອງ ສ້າງອະໄພຍະທານ ອະເວລະທານເນາະ ອັບພະຍາປັດຊາທານໃຫ້ແກ່ເຮົາເອງ ໃຫ້ແກ່ຜູ້ອື່ນ. ອັນນີ້ຊື່ວ່າເປັນຜູ້ດຳເນີນເນາະ ດຳເນີນຕາມທາງຂອງອົງພະສຳມາສຳພຸດທະເຈົ້າ ເດີນທາງຕາມທຳວ່າຊະ. ເພາະບໍ່ມີເນາະ ບໍ່ມີສິ່ງໃດທີ່ຈະເປັນທາງທີ່ດີປະເສີດກວ່ານີ້ອີກແລ້ວນະ. ທາງທີ່ດີ ທາງທີ່ປະເສີດເນາະ ກໍຄືສິນ ຄືທຳນີ້ແຫຼະ ອອກຕົນຍາດໂຍມ ຄືຄວາມຖືກຕ້ອງນີ້ແຫຼະ. ບໍ່ມີສິ່ງອື່ນແລ້ວເນາະ ບໍ່ມີສິ່ງອື່ນທີ່ຈະຊ່ອຍແກ້ໄຂໃຫ້ເຮົາໄດ້ເນາະ ຄືຄວາມຖືກຕ້ອງທາງກາຍວາຈາໃຈນີ້ແຫຼະ ເປັນໄປເພື່ອຄວາມສຸກໃຫ້ແກ່ເຮົາເອງ ເປັນໄປເພື່ອຄວາມສຸກແກ່ຄອບຄົວບ້ານເມືອງເຮົາເນາະ ແກ່ໂລກເຮົາ ເປັນການແກ້ໄຂບັນຫາວ່າຊະ ເພາະການປະກອບດ້ວຍກາຍວາຈາໃຈນີ້ເອງເນາະ ປະກອບຄວາມດີວ່າຊະ ປະກອບດ້ວຍສິນດ້ວຍທຳນີ້ແຫຼະ ເປັນເຄື່ອງແກ້ໄຂ ເປັນເຄື່ອງພັດທະນາເນາະ. ເຮົາຈະພັດທະນາເພື່ອໃຫ້ເຮົາມີລະບຽບເນາະ ມີລະບຽບ ມີຄວາມຖືກຕ້ອງເນາະ ຕາມສິນຕາມທຳ ຫຼືມີລະບຽບຖືກຕ້ອງຕາມກົດໝາຍບ້ານເມືອງ ເຮົາກໍຕ້ອງຕັ້ງກາຍວາຈາໃຈເຮົານີ້ແຫຼະ ໃຫ້ມັນເປັນໄປໃນທາງທີ່ຖືກຕ້ອງ. ເພາະຄົນທີ່ທຳຜິດເນາະ ທຳກຳ ທຳຜິດກໍດ້ວຍກາຍວາຈາໃຈທີ່ມັນມີຄວາມຮູ້ທີ່ບໍ່ຖືກຕ້ອງຫັ້ນແຫຼະເນາະ ເຮົາໄປສະເຫວີຍອາລົມແລ້ວເກີດຄວາມເພີນ ບໍ່ຮູ້ວ່າອາລົມຈິດນີ້ມັນປ່ຽນແປງ ແລ້ວບໍ່ຄຸ້ມຄອງຈິດ ມັນຈະປ່ອຍເພີນໄປ ຫຼືວ່າຢ່າງໜຶ່ງເອີ້ນວ່າປະໝາດເນາະ ເປັນຜູ້ປະໝາດ ປະໝາດວ່າເຮົານັ້ນຍັງໜຸ່ມຢູ່ນີ້ນະ ປະໝາດວ່າເຮົາຍັງບໍ່ເປັນຫຍັງງ່າຍ ຍັງແຂງແຮງຢູ່ ປະໝາດວ່າເຮົາຍັງຊິບໍ່ຕາຍງ່າຍເນາະ ປ່ອຍຈິດເພີນໄປ ບໍ່ໄດ້ສັງລວມລະວັງເນາະ. ເປັນຜູ້ປະໝາດຕໍ່ຄຸນງາມຄວາມດີນັ້ນແຫຼະ ວ່າຊະ ປະໝາດຕໍ່ສິນຕໍ່ທຳເນາະ ປະໝາດຕໍ່ຄວາມຜິດພາດ ປະໝາດຕໍ່ຄວາມຖືກຕ້ອງ ມັນກໍບໍ່ໄດ້ສັງລວມກາຍວາຈາໃຈ ບໍ່ໄດ້ລະເຊິ່ງການກະທຳທີ່ເປັນອະກຸສົນທາງກາຍວາຈາໃຈ ແລ້ວກໍບໍ່ເດີນຕາມການກະທຳທີ່ເປັນກຸສົນທາງກາຍວາຈາໃຈ ນີ້ຊື່ວ່າເປັນຜູ້ປະໝາດເນາະ. ການປະໝາດອັນນີ້ແຫຼະ ຊື່ວ່າເປັນຜູ້ທີ່ວ່າຖືກຄວາມຫຼົງເນາະ ຄວາມຫຼົງຄອບງຳເຂົາແລ້ວ ເພິ່ນວ່າຄວາມຫຼົງປົກຄຸມເຂົາແລ້ວ. ຄົນທີ່ມີຄວາມຫຼົງແລ້ວ ຍ່ອມເນາະ ກະທຳຜິດໄປຕາມອຳນາດຄວາມຫຼົງ ມັນຈຶ່ງເຮັດຜິດເນາະ ເຮັດຜິດຕໍ່ໂຕເອງ ເຮັດຜິດຕໍ່ຄອບຄົວເຮືອນຊານ ເຮັດຜິດຕໍ່ສັງຄົມບ້ານເມືອງ ເຮັດຜິດຕໍ່ໂລກເນາະ ເຮັດຜິດແລ້ວກໍໄດ້ຮັບທຸກແລ້ວບາດນີ້ເນາະ ທຸກເປັນອານິສົງ ທຸກເປັນກຳໄລ ເຫັນວ່າ ແລ້ວກໍການລະສັງຂານໄປກໍຍ່ອມເນາະ ປະຕູອະບາຍຍ່ອມເປີດຖ້າ ເຫັນວ່າ ປະຕູອະບາຍຍ່ອມບໍ່ຖືກປິດ. ໃນເມື່ອອອກຕົນຍາດໂຍມເນາະ ພິຈາລະນາເຫັນເນາະ ຄຸນເຫັນໂທດ ເຫັນຄຸນຂອງການມີທຳ ມີສິນມີທຳ ເຫັນໂທດຂອງການຂາດສິນຂາດທຳ ແລ້ວກະຈົ່ງສັງລວມເນາະ ສັງລວມຕົວເອງ ຈົ່ງບາກບັ່ນໃນການທີ່ວ່າຄວບຄຸມເນາະ. ການຄວບຄຸມກໍຄືຄວບຄຸມທີ່ຕາ ຫູ ດັງ ລີ້ນ ກາຍ ໃຈເຮົານີ້ແຫຼະເນາະ ຄວບຄຸມໄດ້ ຫຼືວ່າໄດ້ເຫັນ ໄດ້ຍິນ ໄດ້ຟັງທາງຕາ ຫູ ດັງ ລີ້ນ ກາຍ ໃຈ ແລ້ວກະມັນຈະເກີດຫວັ່ນໄຫວຫັ້ນນະ ເກີດຄວາມພໍໃຈບໍ່ພໍໃຈຂຶ້ນມາ. ຕອນນີ້ແຫຼະເຮົາມີສະຕິບໍ່ທັນເນາະ ຄວາມເພີນມັນເກີດ ຄວາມເພີນໃດ ເຫັນບໍ່ ທີ່ມີໃນອາລົມທາງຕາ ຫູ ດັງ ລີ້ນ ກາຍ ໃຈເນາະ. ພຸດທະອົງວ່າຄວາມເພີນນັ້ນຄືອຸປາທິເນາະ ຄວາມເພີນນັ້ນຄືອຸປາທິ ຄືການແບກຂອງໜັກ ເປັນຂອງໜັກວ່າຊັ້ນຊະເນາະ ເພາະເປັນໂທດເປັນໄພ ເປັນຂອງໜັກເນາະ. ອຸປາທິຍ່ອມເປັນໄປເພື່ອພົບ ເພື່ອຊາດ ເພື່ອທຸກເນາະ. ອັນນີ້ຄືການທີ່ຈະເຂົ້າໄປລະເນາະ ກໍຄືໃນເມື່ອເຮົາພິຈາລະນາເຫັນວ່າສິ່ງໃດບໍ່ທ່ຽງຫັ້ນນະເນາະ ຄືຕາ ຫູ ດັງ ລີ້ນ ກາຍ ໃຈນີ້ບໍ່ທ່ຽງ ມີການເກີດດັບ ມີການປ່ຽນແປງ. ຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມນີ້ບໍ່ທ່ຽງ ມີການເກີດດັບ ມີການປ່ຽນແປງ. ການຮັບຮູ້ທາງຕາ ຫູ ດັງ ລີ້ນ ກາຍ ໃຈ ເປັນຂອງບໍ່ທ່ຽງ ມີການເກີດດັບ ມີການປ່ຽນແປງເນາະ. ຈົ່ງລະສັນທະລາຄະໃນສິ່ງນັ້ນເສຍ ເພິ່ນວ່າ ລະສັນທະລາຄະ ຄືລະເນາະ ອຳນາດຄວາມພໍໃຈ ຄວາມກຳໜັດດ້ວຍອຳນາດຄວາມພໍໃຈເນາະ ຄືລະສັນທະລາຄະເນາະ ຄືໄປລະຄວາມຍິນດີຍິນຮ້າຍເນາະ ໃນຄວາມບໍ່ທ່ຽງນັ້ນວ່າຊັ້ນຊະ. ແລ້ວເຮົາຊິລະໄດ້ນີ້ ເຮົາກໍຕ້ອງພະຍາຍາມເນາະ ເບິ່ງ ປະຕິບັດທີ່ຕາ ຫູ ດັງ ລີ້ນ ກາຍ ໃຈນີ້ແຫຼະ ມີສະຕິສຳປະຊັນຍະ ພິຈາລະນາໃຄ່ຄວນຢ່າງຮອບຄອບວ່າຊັ້ນຊະ. ໃນເມື່ອເຮົາເຫັນວ່າມັນບໍ່ທ່ຽງເນາະ ເປັນທຸກ ບໍ່ແມ່ນຕົວຕົນ ຍຶດຖືເອົາຕາມໃຈບໍ່ໄດ້ ມັນປ່ຽນແປງເກີດດັບຢູ່ໃນນີ້ ແລ້ວຄົນຈັ່ງຊິລະໄດ້ເນາະ ຄັນບໍ່ເຫັນຖືກຕ້ອງຕາມທີ່ເປັນຈິງຢູ່ໃນນີ້ ເຖິງຢາກລະກະລະບໍ່ຂາດເດ້ເນາະ ລະບໍ່ຂາດ. ຈັ່ງຊັ້ນ ໃນເມື່ອເຮົາບໍ່ປະໝາດໃນທຳຢູ່ເນາະ ອອກຕົນຍາດໂຍມ ເປັນຜູ້ສັງລວມອິນຊີຢູ່ໃນການໄດ້ເຫັນ ໄດ້ຍິນ ໄດ້ຟັງ ແລະ ບໍ່ກະທຳຜິດດ້ວຍກາຍ ວາຈາ ໃຈນີ້ ຊື່ວ່າຜູ້ນັ້ນເປັນຜູ້ຄຸ້ມຄອງເນາະ ຄຸ້ມຄອງຈິດນະ ຮັກສາຈິດກໍຄືການຄຸ້ມຄອງກຳເຮົານັ້ນເອງ ຄືຮັກສາກຳເນາະ ບໍ່ໃຫ້ມັນເປັນກຳທີ່ຜິດ ບໍ່ໃຫ້ເປັນກຳທີ່ບໍ່ດີຂຶ້ນມາ ວ່າຊັ້ນຊະເນາະ. ອັນນີ້ຄືວິທີທາງທີ່ເຮົາຈະເດີນຕາມເນາະ ອົງພະສຳມາສຳພຸດທະເຈົ້າ. ເພາະວ່າການທີ່ເຮົາເດີນຕາມເນາະ ກໍເຮົາສະມາທານໄວ້ນີ້ແຫຼະ ສະມາທານໄວ້ ເຖິງມັນຈະເປັນສິນ ແຕ່ມັນກໍມີການທີ່ວ່າເປັນສະມາທິ ເພາະການມີສະຕິທີ່ຕາ ຫູ ດັງ ລີ້ນ ກາຍ ໃຈນັ້ນເອງເນາະ ອາລົມບໍ່ຫວັ່ນໄຫວເນາະ ໃນເມື່ອບໍ່ຖືກລົບກວນເນາະ ດ້ວຍຄວາມຜິດພາດທາງກາຍ ວາຈາ ໃຈນີ້ ໃນເມື່ອໄດ້ເຫັນ ໄດ້ຍິນ ໄດ້ຟັງ ອາລົມເຮົາຍ່ອມຕັ້ງໝັ້ນເນາະ ອາລົມທີ່ຕັ້ງໝັ້ນ ເພາະບໍ່ຖືກນິວອນຄອບງຳວ່າຊັ້ນ ບໍ່ຖືກກາມະສັນທະເນາະ ຄວາມພໍໃຈໃນກາມ ພະຍາບາທະ ຄວາມພະຍາບາດເນາະ ບຽດບຽນ ບໍ່ມີຖີນະມິດທະວ່າຊັ້ນຊະ ຄວາມຫົດຫູ່ ທໍ້ແທ້ ງ່ວງເຫງົາ ຫາວນອນ ບໍ່ເກີດອຸດທັດຈະກຸກກຸດຈະ ບໍ່ເກີດວິຈິກິດສາຂຶ້ນມາ ຊື່ວ່າຈິດຂອງເຮົານັ້ນເປັນຈິດທີ່ບໍລິສຸດເນາະ ເປັນຈິດທີ່ບໍລິສຸດ ທີ່ວ່າຄູ່ຄວນໃນການທີ່ຈະຄຸ້ມຄອງຈິດ ຄູ່ຄວນທີ່ຈະຮັກສາຈິດ ຄູ່ຄວນທີ່ຈະລະວັງຈິດຕໍ່ໄປ. ໃນເມື່ອຈິດທີ່ມັນບໍລິສຸດແນວນີ້ເນາະ ເຮົາກໍຊິມີ ເອີ້ນວ່າມີໂອກາດສະຫວ່າງໄສວເນາະ ເພາະວ່າຈິດບໍ່ຖືກລົບກວນດ້ວຍນິວອນ ກໍຊື່ວ່າປັນຍາ ປັນຍາຍ່ອມເກີດ ທີ່ຮູ້ເຫັນຕາມທີ່ເປັນຈິງ. ໃນເມື່ອຈິດມີສະມາທິທີ່ແນ່ວແນ່ເນາະ ມີຄວາມບໍລິສຸດທີ່ພໍດີເນາະ ມັນຈະເກີດການຮູ້ ການຢັ່ງຮູ້ ເກີດການ ເອີ້ນວ່າຊິເຫັນເນາະ ການຮູ້ການເຫັນຖືກຕ້ອງຕາມທີ່ເປັນຈິງ. ຊິເຫັນແນວໃດ? ເພິ່ນວ່າ ຕ້ອງເຫັນວ່າຫູ ຕາ ດັງ ລີ້ນ ກາຍ ໃຈເຮົານີ້ແຫຼະເນາະ ວ່າມັນເປັນຂອງທີ່ວ່າບໍ່ທ່ຽງ ມີຄວາມປ່ຽນແປງເປັນທຳມະດາ ມີທຳມະຊາດແຫ່ງຄວາມປ່ຽນແປງເປັນປົກກະຕິ ແລ້ວກໍມີທຳມະຊາດແຫ່ງຄວາມທີ່ວ່າງຈາກສາລະທີ່ຈະຍຶດຖືເອົາເປັນຕົວເປັນຕົນໃຫ້ໄດ້ຢ່າງໃຈເນາະ. ຄັນເວົ້າງ່າຍໆ ຄືເຮົາຮູ້ສຶກສຳຜັດໄດ້ແລ້ວເຮົາລືມໄດ້ຫັ້ນນະເນາະ. ບາງຄົນນີ້ລືມໄດ້ງ່າຍໆນະ ອາລົມ ຄືເປັນຄົນທີ່ວ່າບໍ່ເກັບກົດຫັ້ນນະເນາະ. ຄັນເວົ້າຕາມພາສາບ້ານເຮົາ ເຫັນແລ້ວກະໄດ້ຍິນໄດ້ຟັງ ໄດ້ເວົ້າໄດ້ວ່າໄດ້ແມ່ນຫຍັງ ແລ້ວກະໃຫ້ມັນຜ່ານໆໄປນະ ບໍ່ເກັບກົດ ບໍ່ເກັບໃສ່ໃຈ ບໍ່ເກັບເລັກເກັບນ້ອຍວ່າຊັ້ນຊະ ບໍ່ເກັບເລື່ອງມະຫຍຸ້ມມະຍິມ ກໍຊື່ວ່າບໍ່ເປັນຜູ້ຕາມເນາະ ບໍ່ເປັນຜູ້ຕາມຍຶດຕາມແບກອາລົມວ່າຊັ້ນຊະ ເປັນຜູ້ທີ່ປ່ອຍອາລົມ. ແຕ່ວ່າການປ່ອຍແນວນັ້ນມັນຍັງບໍ່ທັນແນ່ນອນເນາະ ແຕ່ເຮົາຕ້ອງປ່ອຍດ້ວຍການເຫັນ ດ້ວຍສະຕິປັນຍາ ເຫັນວ່າມັນບໍ່ທ່ຽງນີ້ແຫຼະ ມັນເກີດດັບເນາະ ຍຶດຖືບໍ່ໄດ້ນະ. ເຫັນເຊິ່ງມັນ ອາການທີ່ມັນເກີດຂຶ້ນ ອາການທີ່ມັນດັບລົງນີ້ແຫຼະ ແລ້ວເຮົາຊິເຫັນວ່າ ໂອ້ ທີ່ຈິງມັນບໍ່ແມ່ນຜີສາງເທວະດາບັນດົນບັນດານແມ່ນຫຍັງເນາະ. ຄວາມສຸກ ຄວາມທຸກທີ່ເກີດຂຶ້ນໃນການສຳຜັດນີ້ ມັນເປັນເວທະນາທີ່ເກີດຈາກການສຳຜັດທາງຕາ ຫູ ດັງ ລີ້ນ ກາຍ ໃຈນີ້ເອງ ບໍ່ແມ່ນຜີສາງເທວະດາ ພະເຈົ້າບັນດົນບັນດານແມ່ນຫຍັງວ່າຊັ້ນຊະເນາະ. ໃນເມື່ອເຮົາພິຈາລະນາເຫັນຢູ່ໃນນີ້ ເຮົາຈະບໍ່ສະແຫວງຫາທີ່ເພິ່ງພາຍນອກ ເພິ່ນວ່າ ອົງສຳມາສຳພຸດທະເຈົ້າເພິ່ນວ່າ ບຸກຄົນທີ່ບໍ່ຮູ້ບໍ່ເຫັນ ໃນເມື່ອເກີດທຸກຂະເວທະນາກະທົບເຂົ້າແລ້ວເນາະ ບໍ່ຮູ້ເຫັນຕາມທີ່ເປັນຈິງແນວນີ້ ຍ່ອມລຳພຶງລຳພັນວ່າ ໃຜນໍ ວ່າຊິຮູ້ວິທີແກ້ທຸກໃຫ້ເຮົາເນາະ ໃຜນໍຊິຮູ້ຈັກ ວິທີໜຶ່ງສອງວິທີ ທີ່ຈະປົດທຸກໃຫ້ເຮົາ ກໍເລີຍໄປສະແຫວງຫາທີ່ເພິ່ງພາຍນອກເນາະ ໂດຍການຖືເອົາຕາມໝໍດູໝໍເດົາ ນ້ຳໝອກນ້ຳມັນເນາະ ເວດມົນກົນຄາຖາ ວ່າຊະ ຫາທີ່ເພິ່ງພາຍນອກເນາະ. ທີ່ຈິງແລ້ວການກະທຳຂອງເຮົານີ້ແຫຼະເນາະ ທີ່ເຮົາບໍ່ສັງລວມດ້ວຍກາຍວາຈາໃຈນີ້ແຫຼະ ເປັນເຫດໃຫ້ເກີດເນາະ ເກີດການກະທຳຜິດວ່າຊະ ແລ້ວມັນຈຶ່ງມີທຸກເປັນອານິສົງ ມີທຸກເປັນກຳໄລ. ເຮົາຈະແກ້ເນາະ ແກ້ກຳນີ້ ຈະແກ້ທຸກນີ້ ໃນເມື່ອເຮົາເຂົ້າໃຈແນວນີ້ແລ້ວ ມັນຈະບໍ່ສະແຫວງຫາທີ່ເພິ່ງພາຍນອກ ເພິ່ນວ່າຈະສະແຫວງຫາທີ່ເພິ່ງດ້ວຍການປະຕິບັດເນາະ ຕາມສິນຕາມທຳນີ້ເອງເນາະ ບໍ່ແມ່ນແກ້ທຸກ ຫຼືວ່າປົດທຸກ ດັບທຸກ ແກ້ບັນຫາໄດ້ໂດຍພຽງແຄ່ການອ້ອນວອນບວງສວງ. ອັນນີ້ຍັງບໍ່ແມ່ນທີ່ເພິ່ງທີ່ຖືກຕ້ອງເນາະ ເປັນທີ່ເພິ່ງພາຍນອກ ເພິ່ນວ່າ. ທີ່ເພິ່ງທີ່ແທ້ຈິງກໍຄືການທີ່ວ່າສັງລວມຢູ່ດ້ວຍສິນເນາະ ຫຼືວ່າການສະມາທານໄວ້ເຊິ່ງສິນ ສະມາທິ ປັນຍາ ຕາມແນວທາງຂອງອົງສຳມາສຳພຸດທະເຈົ້ານີ້ເອງເນາະ ເປັນການແກ້ກຳທີ່ຖືກເນາະ ແກ້ກຳທີ່ຖືກຕ້ອງ. ຫຼືເພິ່ນເວົ້າຢ່າງໜຶ່ງວ່າ ເປັນການເດີນຕາມອະລິຍະມັກມີອົງແປດນີ້ເອງເນາະ ການເດີນຕາມທາງຄືອະລິຍະມັກມີອົງແປດນີ້ເອງ ເປັນການແກ້ກຳທີ່ແທ້ຈິງເນາະ. ການກະທຳອີກ ກະທຳຂຶ້ນດ້ວຍກາຍ ວາຈາ ໃຈນີ້ ເພາະວ່າແມ່ນຫຍັງມັນຈຶ່ງໄປທຳຜິດ? ເພາະບໍ່ມີອະລິຍະມັກມີອົງແປດເນາະ ເພາະບໍ່ປະກອບດ້ວຍສຳມາທິດຖິ ຈັ່ງຊີ້ນະ ບໍ່ປະກອບດ້ວຍສຳມາສັງກັບປະ ບໍ່ປະກອບດ້ວຍສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ບໍ່ປະກອບດ້ວຍສຳມາວາຍາມະ ບໍ່ປະກອບດ້ວຍສຳມາສະຕິ ບໍ່ປະກອບດ້ວຍສຳມາສະມາທິ ຈັ່ງຊີ້ນະ ນີ້ມັນກໍທຳຜິດທາງກາຍ ວາຈາ ໃຈນະ. ການທີ່ເຮົາຈະແກ້ກຳເນາະ ເຮົາຈະແກ້ກາຍ ວາຈາ ໃຈທີ່ມັນຜິດນີ້ ໃຫ້ມັນກະທຳທີ່ຖືກ ເຮົາຕ້ອງປະກອບດ້ວຍສຳມາທິດຖິເດ້ເນາະ ມັນຈຶ່ງມີສຳມາສັງກັບປະ ການດຳລິກໍຍ່ອມຖືກຕ້ອງເນາະ ແລ້ວກໍສຳມາວາຈາ ການເວົ້າຈາກໍຍ່ອມຖືກຕ້ອງ ເພາະມີຄວາມເຫັນທີ່ຖືກຕ້ອງແລ້ວ ກໍຍ່ອມບໍ່ເວົ້າຄຳຜິດເນາະ ຄຳຜິດ ຄຳບໍ່ມີປະໂຫຍດ ຄຳບໍ່ຈິງວ່າຊະ ວາຈາທີ່ແຕກແຍກກໍຍ່ອມບໍ່ເວົ້າ ນີ້ກໍຊື່ວ່າເປັນສຳມາວາຈາ. ການກະທຳເນາະ ກໍເອີ້ນວ່າການກະທຳການງານຄືກັນ ບາດນີ້ຍ່ອມເປັນການງານທີ່ຖືກຕ້ອງເນາະ ການລ້ຽງຊີບກໍຍ່ອມຖືກຕ້ອງ ຄວາມພາກພຽນຢູ່ກໍຊື່ວ່າເປັນຄວາມພາກພຽນທີ່ຖືກຕ້ອງ ສະຕິທີ່ລະນຶກຕາມທຳເນາະ ລະວັງຢູ່ບໍ່ໃຫ້ເຮັດຜິດທາງກາຍວາຈາ ຊື່ວ່າເປັນສະຕິທີ່ຖືກຕ້ອງເນາະ ສະມາທິຕັ້ງໃຈໝັ້ນໃນການປະຕິບັດ ມຸ່ງໝັ້ນໃນການປະຕິບັດນີ້ ຊື່ວ່າເປັນສະມາທິທີ່ຖືກຕ້ອງ. ອັນນີ້ເປັນການແກ້ກຳເນາະ ອອກຕົນຍາດໂຍມ ເປັນການແກ້ກຳທີ່ແທ້ຈິງ. ເຮົາຈະບໍ່ສະແຫວງຫາທີ່ເພິ່ງພາຍນອກເນາະ ທີ່ເພິ່ງທີ່ແທ້ຈິງກໍຄືການກະທຳທີ່ຖືກຕ້ອງ ເພິ່ນເອີ້ນວ່າສຳມັດຕະນິຍາມນີ້ເອງເນາະ ນິຍາມທີ່ເປັນຄວາມຖືກຕ້ອງເນາະ ເປັນກົດແຫ່ງຄວາມຖືກຕ້ອງ ດ້ວຍການສະມາທານໄວ້ເນາະ ຊຶ່ງອະລິຍະມັກມີອົງແປດນີ້ ເພື່ອຄຸ້ມຄອງກາຍວາຈາໃຈນັ້ນເອງເນາະ ມັນສົມບູນດ້ວຍສິນ ສະມາທິ ປັນຍານີ້ແຫຼະ. ອັນນີ້ຄືນິຍາມແຫ່ງຄວາມຖືກຕ້ອງເນາະ. ອອກຕົນຍາດໂຍມ ໃນເມື່ອໄດ້ຍິນໄດ້ຟັງແນວນີ້ເນາະ ກໍຈົ່ງມີຄວາມທີ່ເອີ້ນວ່າພໍໃຈເນາະ ພໍໃຈໃນສິນໃນທຳ ເພາະມີຄຸນຄ່າທີ່ສຸດ ວ່າມີປະໂຫຍດທີ່ສຸດເນາະ ສິນທຳ. ຈົ່ງພໍໃຈ ແລ້ວກໍຈົ່ງບາກບັ່ນໃນການປະພຶດປະຕິບັດເນາະ ຈົ່ງທຸ່ມເທກຳລັງກາຍກຳລັງໃຈ ຈົ່ງມີປັນຍາໃຄ່ຄວນຕາມທາງນີ້ເນາະ ບໍ່ໃຫ້ເຫີນຫ່າງຈາກທາງສິນທາງທຳຂອງອົງສຳມາສຳພຸດທະເຈົ້າເນາະ. ທີ່ວ່າມາເນາະ ສົນທະນາທຳນຳອອກຕົນຍາດໂຍມເນາະ ຜ່ານທາງວິທະຍຸມາ ກໍຄືເປັນການຊັກຊວນອອກຕົນຍາດໂຍມນີ້ແຫຼະ ພິຈາລະນາໃຄ່ຄວນທຳນຳກັນ. ກໍມາເຖິງຊ່ວງສຸດທ້າຍເນາະ ເປັນຊ່ວງເອີ້ນວ່າຈະໄດ້ໂອ້ລົມເນາະ ສົນທະນາທຳທາງໂທລະສັບວ່າຊະເນາະ ເພາະວ່າເພິ່ນຈະເປີດສາຍໜ້າໄມຕອນນີ້ເນາະ. ຜູ້ໃດມີບັນຫາເນາະ ມີຂໍ້ສົນທະນາ ກະຈະເລີນພອນເນາະ ໂທເຂົ້າມາໄດ້ທີ່ເບີ 030-2821 ເນາະ. ກະຜູ້ໃດເນາະ ມີບັນຫາ ຫຼືວ່າມີຂໍ້ສົນທະນາເນາະ ໃນເລື່ອງສິນເລື່ອງທຳນະ ເລື່ອງຄວາມຖືກຕ້ອງເນາະ ຈະເປັນໄປເພື່ອການຖືກຕ້ອງທາງກາຍວາຈາໃຈ ກໍຈະເລີນພອນໄດ້ເນາະ. ໂດຍ ຂໍແຈ້ງຂ່າວໜ້ອຍໜຶ່ງນະຂ້ານ້ອຍ. ແຈ້ງຂ່າວກ່ອນ. ສຳລັບງານຊາປະນະກິດສົບຂອງພະອາຈານໃຫຍ່ສາລີ ກັນຕະສີໂລ ຂ້ານ້ອຍ ໃນວັນທີ 22 ເດືອນທັນວານີ້ແຫຼະ ເປັນວັນອາທິດ. ສຳລັບຜູ້ໃດທີ່ວ່າຢາກຈະໄປຮ່ວມກໍໄປໄດ້ເນາະ. ເລີ່ມຕັ້ງແຕ່ເວລາ 7 ໂມງ ແມ່ນຕັກບາດຖວາຍສັງຄະທານໃຫ້ແກ່ພະສົງສາມະເນນ 100 ອົງ ແລະ ຕອນບ່າຍແມ່ນເຕົ້າໂຮມມວນຊົນ ເວລາ 13 ໂມງ. ເວລາ 14 ໂມງແມ່ນວາງດອກໄມ້ທູບທຽນ ແລະ ພິທີການທາງສາສະໜາ ແລະ ເວລາ 21 ໂມງແມ່ນວາງເພີງເນາະ ຂ້ານ້ອຍ. ສຳລັບຜູ້ໃດທີ່ວ່າຢາກຈະໄປເປັນເຈົ້າພາບເຈົ້າສັດທາໃນການເຮັດໂຮງທານ ຫຼືວ່າອາດຈະເປັນໄປຮ່ວມໃນງານຄັ້ງນີ້ກໍໄປໄດ້ເນາະ ທີ່ວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຜູ້ໃດທີ່ວ່າມີເວລາກໍໄປຮ່ວມນຳເພິ່ນໄດ້. ແລະ ສຳລັບຜູ້ໃດທີ່ວ່າຢາກຈະສົນທະນາຫົວຂໍ້ທຳຕົວໃດຍັງທີ່ບໍ່ທັນເຂົ້າໃຈເທື່ອ ກະໂທມາໄດ້ຕື່ມທີ່ 030 2000 821 030 2821. ໃນມື້ນີ້ກະພະອາຈານເພິ່ນກະໄດ້ເທດສະໜາໄປ ບາງເທື່ອຫຼາຍໆທ່ານອາດຈະບໍ່ເຂົ້າໃຈເທື່ອ ຫຼື ເຂົ້າໃຈແລ້ວ ແຕ່ມີໂຕອື່ນທີ່ວ່າຢາກຖາມເນາະ ຄືບາງເທື່ອໃນແຕ່ລະມື້ກະເວລາບໍ່ພໍ ບໍ່ໄດ້ໂອ້ລົມກັນທາງໜ້າໄມ. ສະນັ້ນໃຜທີ່ວ່າຢາກຈະຮ່ວມສົນທະນາຫົວຂໍ້ທຳ ກະໂທມາໄດ້ໃນລາຍການຂອງເຮົາ. ຕອນນີ້ສະຕິມາປັນຍາເກີດ ອອກອາກາດສົດໃຫ້ທຸກທ່ານນັ້ນໄດ້ໂອ້ລົມສົນທະນາກັນຢູ່. ໃນເລື່ອງເນາະ ທີ່ຈິງເລື່ອງທຳນີ້ກະເປັນຂອງທີ່ບໍ່ຍາກເນາະ ເລື່ອງການປະຕິບັດຕາມສິນຕາມທຳນີ້ ຍິ່ງປະຕິບັດຍິ່ງເຮັດໃຫ້ກາຍວາຈາໃຈຂອງເຮົານັ້ນສະຫງົບສະຫງຽມ ເປັນຄົນລະອຽດມາກ ຈັ່ງວ່າເປັນຂອງບໍ່ຍາກເນາະ ກະໜ້າຈະບໍ່ມີບັນຫາ. ດຽວຂໍຮັບສາຍເນາະ. ຈະເລີນພອນ. ຮັລໂຫຼ ລູກຫຼານຂ້ານ້ອຍຢາກຖາມອັນນີ້ນະ ຈະເລີນພອນ ເລື່ອງເຮັດກອງຫົບ ຫຼືວ່າກອງບວດ ຫຼືວ່າກອງອັດຖະກະຢາ ເປັນເຖົ້າແກ່ໂບລານເພິ່ນຕາມບ້ານນອກບ້ານນາ ບາງຄົນວ່າມີບຸນພະເວດ ແລ້ວເຮັດຢູ່ວັດ ກັບເຮັດຢູ່ເຮືອນນີ້ ອັນໃດໄດ້ບຸນກວ່າ? ອັນນັ້ນ ສ່ວນມາກຄົນຢູ່ວຽງຈັນນີ້ ເຂົາເຮັດຢູ່ເຮືອນແມ່ນບໍ່? ອັນນີ້ໜຶ່ງມາ ທຶນເຮົາກໍບໍ່ຫຼາຍປານໃດ ແຕ່ວ່າຢາກເຮັດບຸນວ່າຊັ້ນສາ ເຮົາເຮັດນຳແອມ ແຕ່ນຳບຸນພະເວດບໍ່ ບຸນຫຍັງ ຫຼືເຮັດກອງຫົບ ຫຼືກອງບວດນີ້ນະ ເຮັດຢູ່ເຮືອນກັບເຮັດຢູ່ວັດ ອັນໃດໄດ້ບຸນຫຼາຍກວ່າ? ເຮົາຢາກຖາມທ່ານເນາະ. ມີແຕ່ເທົ່ານັ້ນເນາະ. ໂດຍ. ຮັບຟັງທາງວິທະຍຸເນາະ. ຈະເລີນພອນ. ມີຜູ້ຖາມເນາະ ເຮັດກອງບຸນກອງອັດຖະ ເຮັດຢູ່ບ້ານຢູ່ເຮືອນ. ທີ່ຈິງພຸດທະອົງເພິ່ນກະບໍ່ໄດ້ບອກເນາະເລື່ອງນີ້ ມີແຕ່ວ່າບໍ່ສຳຄັນເນາະ ເຮັດຢູ່ບ້ານຢູ່ເຮືອນກະເຮັດ ວ່າແຕ່ວ່າຮູ້ຈັກຄວາມພໍດີເນາະ ຄືຄວາມພໍດີແນວໃດ ທາງຊັບ ມັນເໝາະສົມແລ້ວບໍ່ເນາະ ເຮົາມີສັດທາພໍແລ້ວບໍ່ ແລ້ວກະທາງຄອບຄົວເຮົາເນາະ ມີສັດທາພ້ອມກັນພໍແລ້ວບໍ່ ຄວາມຕົກລົງພ້ອມພຽງຂອງລະຫວ່າງຄອບຄົວຫັ້ນນະເນາະ ແລ້ວກະເຈດຕະນາຂອງເຮົານີ້ຕັ້ງໄວ້ດີແລ້ວບໍ່ເນາະ ແລ້ວເຮົາເຮັດຢູ່ໃສກໍໄດ້ເນາະ ຄັນມັນບໍ່ສະດວກໄປເຮັດຢູ່ວັດ ກະເຮັດຢູ່ເຮືອນກໍໄດ້ເນາະ ຄືວ່າບໍ່ມີບັນຫາດອກ ເພາະບຸນທີ່ແທ້ນີ້ມັນສຳເລັດດ້ວຍການເຈດຕະນານະ ການມີເຈດຕະນາຄືການຕັ້ງໃຈໄວ້ດີແລ້ວຫັ້ນນະ ເຮົາບໍ່ຕັ້ງໃຈໄປໃນທາງທີ່ຜິດນະ ເຮົາຕັ້ງໃຈໄວ້ດີ ຕັ້ງໃຈເພື່ອການເສຍສະຫຼະເນາະ ເພາະວ່າການທີ່ໃຫ້ທານ ຕິດຕັ້ງກອງບຸນກອງອັດຖະ ກໍຄືຕັ້ງໃຈໄວ້ເພື່ອການໃຫ້ທານນັ້ນແຫຼະ ເພື່ອຈະລະຫຍັງນະ ຕັ້ງໃຈໄວ້ຖື ຄືເພື່ອລະໃດ ລະຄວາມຂີ້ຖີ່ເນາະ ຄວາມຕະໜີ່ໜຽວແໜ້ນຂອງເຮົານະ ທີ່ວ່າມັນບໍ່ຢາກໃຫ້ເນາະ ມັນຢາກເຫັນແກ່ຕົວ ບໍ່ຢາກເສຍສະຫຼະນີ້ນະ ມັນ ໂອ້ຍ ມັນລຳບາກນະ. ເຮົາຕັດສິນໃຈໃຫ້ໄປນີ້ ຄືວ່າເປັນການທີ່ວ່າຕັດສິນໃຈທີ່ເດັດຂາດຢູ່ໃດເນາະ ເປັນເຈດຕະນາທີ່ດີຢູ່ວ່າຊະ. ພຸດທະອົງຈຶ່ງວ່າ ການໃຫ້ທານກັບການສູ້ຮົບນີ້ເທົ່າໆກັນພຸ້ນໃດເນາະ ທານັນຈະ ຍຸດທັນຈະ ສະມານະມັນທຸ ການໃຫ້ທານກັບການສູ້ຮົບນີ້ ມັນຄືວ່າເປັນການຕັດສິນໃຈເທົ່າໆກັນເນາະ ຖືວ່າມັນຍາກລຳບາກເທົ່າກັນວ່າຊະເນາະ ສຳລັບຜູ້ທີ່ວ່າບໍ່ມີຄວາມຄຸ້ນເຄີຍໃນທາງນີ້ນະ ຈຶ່ງວ່າເຮົາຕັດສິນໃຈໄປແລ້ວກະບໍ່ມີບັນຫາດອກເນາະ ເຮັດຢູ່ບ້ານຢູ່ເຮືອນກະ ມັນຂຶ້ນກັບເຈດຕະນາ ໄປເຮັດຢູ່ວັດ ຄັນເຈດຕະນາບໍ່ດີກະເປັນບາບຄືກັນເນາະ. ຄອບຄົວເຮືອນຊານບໍ່ຖືກຕ້ອງປອງດອງກັນ ແລ້ວໄປເຮັດຢູ່ວັດກະເປັນບາບຄືກັນນັ້ນແຫຼະ ເຈດຕະນາບໍ່ດີຫັ້ນນະ. ເນາະ. ຄັນເຈດຕະນາດີ ມັນຖືກຕ້ອງ ປອງດອງຄອບຄົວເຮືອນຊານ ຊັບສົມບັດນີ້ຫາມາດ້ວຍຄວາມດີ ດ້ວຍຄວາມສຸດຈະລິດ ທ່ຽງສິນທ່ຽງທຳ ຈັ່ງຊີ້ເນາະ. ເຮັດຢູ່ເຮືອນກໍໄດ້ອານິສົງຄືກັນເນາະ. ເຮັດຢູ່ບ້ານຢູ່ເຮືອນ ເຮັດຢູ່ວັດກໍໄດ້ອານິສົງຄືກັນ ແລ້ວແຕ່ຄວາມສະດວກ. ແຕ່ວ່າເນາະ ການທີ່ຈະໃຫ້ໄດ້ອານິສົງແທ້ໆ ກໍຄືຕ້ອງພະຍາຍາມເນາະ ມີສິນມີທຳຫັ້ນແຫຼະ ວ່າຊະເນາະ ບໍ່ຜິດນະ ໂດຍສິນຫ້າຫັ້ນແຫຼະ. ທາງທຳກໍຄືເນາະ ບໍ່ມີຈິດທີ່ຄິດໂລບ ວ່າຊະ ບໍ່ມີຈິດທີ່ຄິດໂກດເນາະ ບໍ່ມີຈິດທີ່ຄິດຫຼົງໃນຂະນະໃຫ້ທານນັ້ນ ວ່າຊະ ຄືບໍ່ເກີດຄວາມໂລບ ບໍ່ເກີດຄວາມໂກດ ບໍ່ເກີດຄວາມຫຼົງ ເປັນການຊຳລະກິເລດ. ອັນນີ້ໄດ້ອານິສົງແທ້ເນາະ ໄດ້ອານິສົງດີ ໄດ້ອານິສົງປະເສີດກວ່າການໃຫ້ທານທີ່ມີຈິດເສົ້າໝອງດ້ວຍຄວາມໂລບໂກດຫຼົງເນາະ ໂດຍການໃຫ້ທານທີ່ວ່າບໍ່ມີສິນເນາະ ຂາດສິນ. ຈັ່ງຊັ້ນການໃຫ້ທານມັນຈຶ່ງ ແຕ່ລະເທື່ອເນາະ ພວກຕູ້ສາລະວັດ ແຕ່ລະຄົນເພິ່ນຈຶ່ງພາກັນໄຫວ້ພະ ສະມາທານສິນຫ້າກ່ອນ ຈັ່ງຊີ້ນະເນາະ ສະມາທານສິນຫ້າ ແລ້ວກະມີການຟັງທຳເນາະ ເພື່ອໃຫ້ເກີດຄວາມເຂົ້າໃຈ ເພື່ອຈະໄດ້ຄຸ້ມຄອງລະວັງສິ່ງທີ່ມັນຜິດພາດ ທີ່ໄດ້ເຮັດມາແລ້ວ ຄືກຳລັງເຮັດຢູ່ກໍດີ ທີ່ຈະເຮັດຕໍ່ໄປກໍດີ ຈະເປັນການຄຸ້ມຄອງລະວັງໄວ້ ຄືຄຸ້ມຄອງລະວັງກາຍວາຈາໃຈເຮົານັ້ນເອງແຫຼະເນາະ. ການສະມາທານໄວ້ແນວນີ້ເນາະ ມີສິນຫ້າບໍລິສຸດ ແລ້ວກໍມີທຳ ມີການລະເນາະ ຊຳລະຈິດດີນັ້ນແຫຼະ ໄດ້ອານິສົງແທ້ເນາະ ອານິສົງແນ່ນອນ. ທີ່ເຮັດຢູ່ບ້ານຢູ່ເຮືອນນີ້ບໍ່ເປັນປະມານດອກເນາະ ວ່າແຕ່ຄວາມເໝາະສົມຂອງເຮົາເປັນແນວໃດ. ກະຫວັງວ່າຈະເຂົ້າໃຈເນາະ ຫວັງວ່າຈະມີຄວາມເຂົ້າອົກເຂົ້າໃຈໃນຫຼັກສິນຫຼັກທຳ. ສາຍຕໍ່ໄປເນາະ. ຈະເລີນພອນ ຈະເລີນພອນ ຜ່ອນວິທະຍຸຈັກໜ້ອຍແດ່ເນາະ. ຮາໂຫຼ. ຈະເລີນພອນ. ໂດຍ ນະມັດສະການພະອາຈານ. ຂ້ານ້ອຍຂໍຖາມ ມີສາມບັນຫາ ຄືວ່າ ສົມມຸດຄົນຕາຍແລ້ວເນາະ ເພິ່ນເອົາໄປສົ່ງສະການແລ້ວ ແລ້ວເຂົາເຈົ້າສົນໃຈວ່າ ເອົາເຄື່ອງໃຫ້ເວລາທີ່ໄປສົ່ງສະການນັ້ນ ກັບເອົາໄປບັງໃຫ້ ອັນໃດຊິໄດ້ດີກວ່າ? ອັນທີສອງມາ ຄືວ່າ ຕອນຕາຍແລ້ວຕັ້ງກອງໃຫ້ ກັບໄດ້ 3 ເດືອນລະ ຈຳເປັນຕ້ອງໄດ້ຕັ້ງກອງໃຫ້ໃໝ່ບໍ່ ຫຼືຈັ່ງໃດ? ອັນທີສາມມາ ຄືວ່າເຮົາຕັ້ງອັນກອງອັດຖະນີ້ນະ ເຮັດກອງບັງຢູ່ວັດ ກັບເຮັດຢູ່ບ້ານ ອັນໃດຈະໄດ້ດີກວ່າ? ເຈົ້າ ນະມັດສະການພະອາຈານ. ຈະເລີນພອນ ຟັງທາງວິທະຍຸເນາະ. ເລື່ອງບັນຫາແມ່ອອກ ກະເລື່ອງກ່ຽວກັບຄວາມເປັນຄວາມຕາຍເນາະ ຈະເຮັດແນວໃດວ່າ ເອົາເຂົ້າຂອງອຸທິດບຸນຫ້ານີ້ແຫຼະເນາະ ທຳບຸນຫ້ານີ້ແຫຼະ ຊິທຳຕອນໃດ ຊິເປັນແນວໃດຫັ້ນນະ. ແນວທີ່ຈິງການທຳບຸນນີ້ກະເຮັດໄດ້ເນາະ ເຮັດໄດ້ຕະຫຼອດດອກເນາະ ກໍບໍ່ຈຳເປັນດອກວ່າ 3 ເດືອນແລ້ວຈຶ່ງເຮັດ. ທີ່ຈິງເຮັດທຸກວັນຍິ່ງດີເນາະ ພວກຕົນຍາດໂຍມເນາະ ເຮັດທຸກວັນຍິ່ງດີ. ແລ້ວການທີ່ຈະເຮັດກອງບັງ ຫຼືວ່າບໍ່ເຮັດກອງບັງນີ້ກະ ມັນບັງແນວໃດລະ? ຄັນຢາກຖວາຍເພິ່ນກະຖວາຍໂລດເນາະ ແມ່ນຫຍັງກະໄດ້. ການທີ່ຈິງການໄປເຮັດກອງບັງນັ້ນເປັນອຸບາຍຂອງນັກປາດບູຮານລາວເຮົາເນາະ ຄືເພື່ອບໍ່ໃຫ້ເກີດຄວາມເອີ້ນວ່າຫຼົງຫັ້ນແຫຼະ ໃນການໃຫ້ທານ ບໍ່ເກີດຄວາມອວດອົ່ງທະນົງຕົນຫັ້ນນະ. ເຖິງເຮົາຊິທານຫຼາຍ ເຮົາກະເອົາໄປບັງໄວ້ ວ່າຊັ້ນ ເອົາໄປບັງແລ້ວໃຫ້ເພິ່ນຈັບໄປ ໂດຍທີ່ເຮົານັ້ນໄປລ່ອຍໆ ຫຼືວ່າໄປລັກຈອບຢາດນ້ຳ ຫຼືວ່າໄປລັກຈອບຮັບພອນຢູ່ບ່ອນລັບໆ ວ່າຊັ້ນຊະເນາະ. ນັກປາດບູຮານວ່າແນວນັ້ນ ຄືເພື່ອບໍ່ໃຫ້ອວດອົ່ງທະນົງຕົວໃນການໃຫ້ທານນັ້ນແຫຼະ. ເຖິງຊິທານຫຼາຍທານໜ້ອຍ ກະຊິບໍ່ເປັນໄປເພື່ອຄວາມໂລບ ຄວາມໂກດ ຄວາມຫຼົງຫັ້ນນະເນາະ. ຄວາມໝາຍຂອງບູຮານເພິ່ນວ່າແນວນັ້ນ. ເພິ່ນວ່າຄິດເປັນກອງບັງວ່າຊະ ຊິບັງບໍ່ບັງກະ ຄັນເຮົາຊຳລະກິເລດໂລບໂກດຫຼົງໃນການໃຫ້ທານແລ້ວ ຊິບັງກະໄດ້ເນາະ ບໍ່ບັງກະໄດ້ເນາະ. ການໄດ້ບຸນທີ່ແທ້ຄືການໃຫ້ທານທີ່ປາສະຈາກລາຄະ ໂທສະ ໂມຫະ ອົງສຳມາສຳພຸດທະເຈົ້າວ່າເນາະ. ປະຕິຄາຫົກເນາະ ຫຼືວ່າຜູ້ໃຫ້ທານ ອຸບາສົກ ປະຕິຄາຫົກ ຜູ້ທີ່ຈະໃຫ້ ຫຼືວ່າຜູ້ທີ່ຈະຮັບ ຕ້ອງເປັນຜູ້ປາສະຈາກລາຄະ ໂທສະ ໂມຫະ. ອັນນີ້ຈຶ່ງວ່າເອີ້ນວ່າທານມີອານິສົງຫຼາຍເນາະ ເປັນທານທີ່ເລີດວ່າຊັ້ນຊະເນາະ. ແລະຊິບັງບໍ່ບັງນັ້ນກະບໍ່ຈຳເປັນເນາະ ຄັນເຮົາທຳລາຍລາຄະ ໂທສະ ໂມຫະ ເນາະ, ທຳລາຍຄວາມກຳໜັດ, ທຳລາຍຄວາມໂກດໂທສະໃນ ແລ້ວກະທຳລາຍໂມຫະໃນຈິດຂອງເຮົາໄດ້. ທັງຜູ້ໃຫ້ຜູ້ຮັບກໍຖືວ່າມີອານິສົງດີເນາະ. ແລ້ວ 3 ເດືອນຊິຕັ້ງກອງໃຫ້ບໍ່ຕັ້ງກອງເນາະ, ທີ່ຈິງໃຫ້ທຸກວັນກໍຍິ່ງດີ ອອກຕົນຍາດໂຍມເນາະ. ຜູ້ທີ່ຕາຍໄປຊິເປັນພໍ່ເປັນແມ່ ເປັນຍາດຕິພີ່ນ້ອງ ເປັນຜູ້ມີຄຸນແກ່ເຮົາກໍດີເນາະ, ເຮົາອຸທິດບຸນກຸສົນໃຫ້ທຸກວັນຍິ່ງດີເດ້ເນາະ ອອກຕົນຍາດໂຍມ. ເໝືອນກັບພໍ່ກັບແມ່ເຮົານີ້ແຫຼະ ວ່າຊັ້ນຊະ, ເຮົາລ້ຽງເພິ່ນທຸກວັນໜຶ່ງ ມັນກໍຍິ່ງເປັນຄວາມດີເນາະ. ເຮົາເອົາເຂົ້າເອົານ້ຳ ເປັນຫຍັງໃຫ້ເພິ່ນກິນທຸກວັນ ທຸກວັນ ມັນກໍຍິ່ງດີເນາະ. ບໍ່ແມ່ນຮອດ 3-4 ເດືອນແລ້ວຈັ່ງເອົາເຂົ້າເອົານ້ຳໄປປ້ອນພໍ່ປ້ອນແມ່ເນາະ. ອັນນັ້ນມັນກໍຖືວ່າບໍ່ມີບັນຫາເນາະ ເລື່ອງນີ້ວ່າເຮົາໃຫ້ທຸກວັນຍິ່ງດີ ຫຼືວ່າບໍ່ຈຳເປັນຈະຕ້ອງໄປລໍວ່າຮອດມື້ນັ້ນມື້ນີ້ແລ້ວຈັ່ງຊິໃຫ້. ຄືລ້ຽງພໍ່ລ້ຽງແມ່ຈັ່ງຊີ້ແຫຼະ, ເຮັດຄຸນງາມຄວາມດີກັບພໍ່ກັບແມ່ຈັ່ງຊີ້ແຫຼະ, ເຮົາເຮັດໄດ້ທຸກວັນເນາະ. ເຮົາອຸທິດ ເຖິງເພິ່ນຕາຍໄປແລ້ວ ເຮົາກໍອຸທິດບຸນກຸສົນຫາ ກໍອຸທິດໄດ້ທຸກວັນເນາະ, ບໍ່ຈຳເປັນວ່າຕ້ອງລໍຮອດມື້ນັ້ນມື້ນີ້ຈັ່ງຊິອຸທິດຫັ້ນນະ. ແລ້ວກໍການທີ່ເອີ້ນວ່າເນາະ ຕັ້ງເນາະ ຕັ້ງກອງນີ້ກໍຄືວ່າແຫຼະເນາະ, ມັນກະສຳຄັນຢູ່ທີ່ເຈດຕະນານີ້ແຫຼະ ທີ່ປາສະຈາກເນາະ ໂລບໂກດຫຼົງບໍ່ຫັ້ນນະ, ຕັ້ງກອງອັດຖະຢູ່ບ້ານຢູ່ເຮືອນບໍເນາະ, ໂຕໃດຊິມີອານິສົງຫຼາຍກວ່າ ວ່າຊະເນາະ. ມັນກະຄືວ່າດັ່ງທີ່ພໍ່ອອກເພິ່ນຖາມໄປແຕ່ກ່ອນຫັ້ນແຫຼະເນາະ, ມັນກະຂຶ້ນຢູ່ກັບຄວາມພ້ອມພຽງເຮົາເນາະ, ຄວາມເໝາະສົມ ຄວາມ ເອີ້ນວ່າຄວາມຕົກລົງກັນໄດ້ວ່າຊະ, ແລ້ວເຮົາເຮັດໄປເພື່ອຊຳລະກິເລດຂອງເຮົາແດ່ເນາະ, ຊຳລະໂລບໂກດຫຼົງ. ເພິ່ນວ່າຜູ້ໃຫ້ກໍຕ້ອງປາສະຈາກໂລບໂກດຫຼົງ ຫຼືວ່າປາສະຈາກລາຄະ ໂທສະ ໂມຫະ, ຜູ້ຮັບເນາະ ປະຕິຄາຫົກ ກໍຕ້ອງປາສະຈາກລາຄະ ໂທສະ ໂມຫະ. ອັນນີ້ຈຶ່ງວ່າເປັນການໄດ້ບຸນແທ້ເນາະ ອອກຕົນຍາດໂຍມເນາະ, ເຮົາຕ້ອງຕັ້ງຈິດໄວ້ແນວນີ້. ແລ້ວທານທີ່ໃຫ້ໄປ ໃນເມື່ອມີອານິສົງດີ ກໍຍ່ອມໄປເຖິງເນາະ, ໄປຮອດໄປເຖິງເນາະ, ໄປຮອດໄປເຖິງຜູ້ທີ່ຈະໃຫ້ໄປ. ແຕ່ມັນກໍມີເນາະ ທີ່ເຮົາເຄີຍໄດ້ຍິນເນາະ, ກໍເພິ່ນກໍເວົ້າຢູ່ບົດເທດວ່າ ເອົາໄປຕັ້ງໄວ້ໃນປ່າຊື່ໆຫັ້ນນະ, ເພາະມັນມີເລື່ອງເລົ່າເນາະ ວ່າພາມຜູ້ໜຶ່ງລູກຊາຍຕາຍໄປຫັ້ນນະ, ແລ້ວຜູ້ເປັນພໍ່ລະຮັກຫຼາຍວ່າຊັ້ນຊະ, ກໍເລີຍເອົາໃຫ້ຄົນ ເອົາຄົນໃຊ້ນີ້ແຫຼະ ເອົາເຂົ້າໄປສົ່ງ ໄປວາງໄວ້ຢູ່ໃນນຳບ່ອນຂຸມຝັງຊື່ວ່າຊັ້ນຊະ ຫຼືວ່າໄປບ່ອນຜີປ່າຊ້າເນາະ. ພຸດທະອົງເລີຍວ່າ ໂອ້ ເນາະ ມີມື້ໜຶ່ງຫັ້ນນະ ລູກ ມີມື້ນັ້ນລະຜູ້ເອົາໄປສົ່ງ ແລ້ວເຂົາມາໃສ່ບາດໃຫ້ພະ ແລ້ວ ໂອ້ຍ ລູກມາເຂົ້າສິງຄວາມຝັນຫັ້ນນະ ວ່າຈັ່ງໄດ້ກິນເຂົ້າ ວ່າຈັ່ງຊັ້ນເນາະ. ທີ່ຈິງກໍຕ້ອງ ການໃຫ້ທານເນາະ ຕ້ອງມີຜູ້ຮັບເນາະ ອອກຕົນຍາດໂຍມເນາະ. ເຮົາໄປຕັ້ງໄວ້ ຕັ້ງໄວ້ ມັນກໍຖິ້ມຊື່ໆ ມັນບໍ່ມີປະໂຫຍດຫຼາຍເນາະ. ເພິ່ນຈຶ່ງວ່າເຮົາໄປຕັ້ງໄວ້ ກໍມົດແມງກໍໄດ້ກິນຢູ່ເນາະ, ມົດແມງກໍໄດ້ກິນຢູ່. ແຕ່ວ່າເພິ່ນວ່າໃຫ້ທານແກ່ສັດເດຍລະສານ 100 ຄັ້ງນີ້ ບໍ່ທໍ່ກັບໃຫ້ທານແກ່ມະນຸດຜູ້ທຸສິນຄັ້ງໜຶ່ງ ເພິ່ນວ່າ. ແລ້ວກໍໃຫ້ທານແກ່ມະນຸດຜູ້ທຸສິນຄັ້ງໜຶ່ງ ບໍ່ເທົ່າກັບໃຫ້ທານແກ່ມະນຸດຜູ້ມີສິນຄັ້ງໜຶ່ງເນາະ. ພຸ້ນເດ້ ມັນຕ່າງກັນແນວນັ້ນເນາະ. ເຮົາເອົາໄປຕັ້ງໄວ້ຕາມປ່າຕາມດົງຊື່ໆ ມັນກໍມົດແມງໄດ້ກິນຊື່ ກໍຍັງບໍ່ ໄປເຮັດ 100 ເທື່ອ 100 ຄັ້ງເນາະ ກໍຍັງບໍ່ເທົ່າກັບໃຫ້ແກ່ຄົນທຸສິນຄັ້ງໜຶ່ງພຸ້ນເດ້ເນາະ. ແລ້ວໃຫ້ແກ່ຄົນທຸສິນນີ້ 100 ຄັ້ງເນາະ ກໍຍັງບໍ່ທໍ່ກັບໃຫ້ແກ່ຄົນທີ່ວ່າມີສິນນີ້ຄັ້ງໜຶ່ງ. ເບິ່ງຕິ ນີ້ຈຶ່ງວ່າສຳຄັນຄືຜູ້ໃຫ້ຜູ້ຮັບນະ ມັນຕ້ອງມີ ປະກອບໄປດ້ວຍສິນເນາະ, ປະກອບໄປດ້ວຍຈິດທີ່ບໍ່ມີລາຄະ ໂທສະ ໂມຫະຫັ້ນແຫຼະ ວ່າຊະ ມີສິນມີທຳ. ແລ້ວກໍເພິ່ນກໍເລົ່າໄລ່ໆໆໄປເນາະ, ໃຫ້ທານແກ່ຄົນມີສິນ 100 ຄັ້ງ ບໍ່ເທົ່າກັບໃຫ້ພະໂສດາບັນຄັ້ງໜຶ່ງຊີ້ນະ. ໃຫ້ທານແກ່ພະໂສດາບັນ 100 ຄັ້ງ ບໍ່ທໍ່ກັບໃຫ້ສະກິທາຄາມີຄັ້ງໜຶ່ງຊີ້ນະ. ເພິ່ນກໍໄລ່ໆໄປເນາະ, ມັນກໍສູງໆໆໆຂຶ້ນໄປແນວນັ້ນເນາະ. ເປັນລຳດັບຜູ້ມີສິນມີທຳ ມີພູມມີທຳແກ່ກ້າເທົ່າໃດ ເຮົາໄປໃຫ້ ຍິ່ງມີອານິສົງແຮງນະ. ແລ້ວຜູ້ໃຫ້ກໍຕ້ອງຕັ້ງຈິດໄວ້ວ່າເປັນໄປເພື່ອການລະລາຄະໂທສະ ເພື່ອຊິມີສິນມີທຳອັນບໍລິສຸດນັ້ນແຫຼະເນາະ. ແລ້ວກໍຫວັງວ່າຈະເຂົ້າໃຈເນາະ. ເອົາ ດຳເນີນລາຍການມາ ກະມາເຖິງຊ່ວງເວລາສຸດທ້າຍເນາະ. ກະກ່ອນຈະຈາກໄປ ກະຂໍເນາະ ໄຫວ້ສາໃຫ້ພອນແກ່ອອກຕົນຍາດໂຍມຜູ້ຟັງທາງບ້ານເນາະ. ຈົ່ງມີສັນທະໃນການປະຕິບັດສິນປະຕິບັດທຳເນາະ, ມີຄວາມເຄົາລົບໃນພະບໍລົມມະສາສະດາ, ໃນພະທຳ, ໃນພະສົງ, ຈົ່ງໄດ້ນ້ອມນຳເອົາສິນເອົາທຳຄວາມຖືກຕ້ອງນີ້ໄປປະພຶດປະຕິບັດໃຫ້ເກີດຄວາມກ້າວໜ້າ, ຄວາມຜາສຸກ ໃຫ້ແກ່ຄອບຄົວບ້ານເມືອງເຮົາເນາະ, ໃຫ້ມີຄວາມສຸກກາຍສະບາຍໃຈ ຈົ່ງທຸກໆຄົນເທີ້ນ. ສາທຸ.